ທຳໂມ ສັງໂຄ. ໂອ້ ດັງຄັກເນາະ ມັນດັງເຂົ້າຮອດບ້ານພຸ້ນບໍ? ດັງກາຍໄປບ້ານ ດັງປະກາຍໄປທາງພຸ້ນ. ເຄື່ອງສຽງອາຈານກຶມມາຊ່ວຍວຽກຊ່ວຍງານ ເຄື່ອງສຽງອາຈານກຶມມາຊ່ວຍວັດ. ຊົ່ວອ້ວນ ຊົ່ວອ້ວນ ໄປດັບດອກໄຟດອກນີ້ໃຫ້ແດ່. ເປັນຈັ່ງໃດແມ່ອອກ ໄດ້ບ່ອນຢູ່ບ່ອນນັ່ງບ່ອນນອນ ບ່ອນພັກບ່ອນເຊົາແລ້ວບໍ່? ຂໍອະໄພເດີ ຂໍອະໄພ ສ້າງຫ້ອງບໍ່ທັນແມ່ອອກເອີຍ ສ້າງຫ້ອງນຳບໍ່ທັນ. ຫ້ອງນອນພະອາຈານເຮັດໄວ້ເຈັດຫ້ອງ ນອນໄດ້ຫ້ອງລະສີ່ຫ້າຄົນ 10 ຄົນ ເຕັມ ນອນໄດ້ 50-60 ຄົນເຕັມ. ເຜອີນຄະນະສາຍບຸນມາຈາກທ່າແຂກເພີ່ມອີກ ເຕັມ. ຫ້ອງໃຫຍ່ບໍ່ໃຫຍ່ ຫ້ອງນຳພຸ້ນເຕັມບໍ່? ຫ້ອງໂຖງໃຫຍ່ໆກໍເຕັມເນາະ ເຕັມ. ສາລາກໍເຕັມ. ສາທຸ ໃຫ້ພໍ່ອອກແມ່ອອກມີໂຊກມີລາບ ຂາຍດິນດອນຕອນຫຍ້າ ມີໂຊກມີລາບ ຖືກລາງວັນທີໜຶ່ງສັກຄົນລະແມ່ເນາະ ຮັບເປັນເຈົ້າພາບສັກຫຼັງ. ຄືວ່ານັ້ນແຫຼະ ພະອາຈານບໍ່ຮັບປະກັນນະ ເວລາສ້າງແລ້ວບໍ່ມາສວດມົນນຳກັນນີ້ ບໍ່ຢາກເອົານະ. ສ້າງເສັດຮຽບຮ້ອຍ ໃຫ້ປວກໃຫ້ມົດຢູ່ນີ້ ໃຫ້ກັບແກ້ຢູ່ນີ້ ກໍບໍ່ຄັກ. ສ້າງແລ້ວກໍຕ້ອງໄດ້ໄປໆມາໆ ໄປມາຫາສູ່ກັນ. ເພາະວ່າສຸດກ່ອນ ມື້ວັນກ່ອນນະ ພະອາຈານກໍລົງທ່າແຂກ ງານຂອງຍາພໍ່ລ້ອມຝົນຕົກ ເພິ່ນບໍ່ໄດ້ຈຸດທູບ. ງານພະອາຈານ ພະອາຈານຈຸດທູບ 88 ດອກພຸ້ນນະ ຈຸດທູບ 88 ດອກ ຈູດໄປຈູດມາ ອະທິຖານ ສາທຸ ຂໍໃຫ້ຝົນຢ່າຕົກ. ມີບາງຄົນບອກວ່າ ບ້າ ອາຈານເປັນຫຍັງຈຶ່ງຕ້ອງຈຸດ 88 ວ່າຊັ້ນ. ພະອາຈານກໍເລີຍກະຈຸດຕາມ 88 ນັ້ນແຫຼະ ກະຈຸດຕາມ ຈັບໄດ້ເທົ່າໃດກໍຈຸດເທົ່ານັ້ນນະ. ກໍເລີຍຈຸດອະທິຖານ ຈຸດບູຊາພະພຸດທະເຈົ້າ. ນິມົນ ນິມົນ ນິມົນເລີຍ. ພໍ່ອອກແມ່ອອກຫຼາຍຄົນກໍມາ. ປາກກະດິງຢູ່ໃສ? ປາກກະດິງ ຍົກມືຂຶ້ນເບິ່ງດູ ປາກກະດິງ. ຈັກຄົນ? ຈັກຄັນລົດ? ສອງຄັນລົດ. ລົດຫຍັງແດ່? ລົດວີໂກ້. ປາກກະດິງ ແລ້ວກະພະບາດໄດ້ແນວເນາະ ພະບາດໂພນສັນໄດ້ລະ. ຮະ ພະບາດໂພນສັນເມືອລະຫວາ? ຍັງເນາະ. ເພິ່ນເມື່ອຍເດ້ ເພິ່ນວ່າ ໂອ້ຍ ຍັງນະ. ມີໃສລະ ກຸ່ມປາກກະດິງ ພະບາດໂພນສັນ. ເອົາທ່າແຂກເບິ່ງດູ ທ່າແຂກກະມ່ວນເບິ່ງດູ. ໂອ້ ຜູ້ໜ້າປານເບິ່ງໄປເຊຍເຕະບານ ຕົບມືປັບໆ. ບໍ່ຕ່າງກັບແມ່ອອກໜຶ່ງຫັ້ນລະ ໄປຟັງພະເທດ ພະກຳລັງເທດສະໜາ. ໂອ້ ແມ່ອອກມາແຕ່ໃສ? ແມ່ອອກກໍວ່າ ຄົນບໍ່ຄົນສຸລິນເດ້ເນາະ ເວົ້າພາສາສ່ວຍ ພາສາອອກຂະເໝນໜ້ອຍໜຶ່ງ. ຂະນ້ອຍກໍມາແຕ່ພຸ້ນແຫຼະ ເພິ່ນວ່າ. ເພິ່ນກໍເທດ ແມ່ອອກຫາທັງຫົວທັງຕົບຕີນຕົບມືຖືກໃຈ. ເພິ່ນວ່າ ໂອ້ ປົກກະຕິນີ້ໄປຟັງເທດຟັງທຳ ຂະນ້ອຍຈົນຫຼັບ. ອັນນີ້ມາຟັງເທດຟັງທຳ ຟັງໄປມ່ວນໄປ. ອັນນີ້ກໍຄືກັນໄດ໋ ຟັງເທດຟັງທຳຢ່າຫຼັບໄດ໋ ແມ່ອອກເອີຍ. ບາງຄົນນີ້ລະ ຄືພະອາຈານເວົ້າເມື່ອກີ້ນີ້ລະບໍ? ບາງຄົນມາວ່າ ໂອ້ ນັ່ງລົດມາຈັກຄົນເກາະ? 64. ພະອາຈານວ່າ ບໍ່ແມ່ນດອກ 64 ຕ້ອງ 66. ຈະເພິ່ນກໍນັບກັນແລ້ວ ພວກເຂົານ້ອຍກໍນັບຄັກແລ້ວເດ້ ທັງໂຊເຟີ. ພະອາຈານວ່າ ພະກໍນັບແລ້ວວະ. ຍັງບໍ່ນັບ. ພະກະເພິ່ນເວົ້າຄືບໍ່ນັບໃຊ້ແລ້ວ ພະກະຄົນຄືກັນແມ່ນບໍ່? ເອົ້າ ກະຕ້ອງແມ່ນ 66 ກະໄດ້. ແມ່ນລະ 66 ຄົນມາ. ຕອນນີ້ລະມາຄົບໝົດແລ້ວ ພໍດີ 82. ຕອນນີ້ມາຄົບໝົດແລ້ວ ພໍດີ 82. ສາທຸ ສົມພໍມັນຈຶ່ງເຄື່ອນເນາະ. ມາຄົບໝົດລະ. ໄດ້ກິນເຂົ້າຕົ້ມ ເຂົ້າຕອກເຂົ້າຕົ້ມຫຼືຍັງແມ່ອອກ? ຮະ ໄດ້ກິນອີ່ຫຍັງຮອງທ້ອງຫຼືຍັງ? ຮະ ກິນບໍ່? ໄດ້ກິນຫຼືຍັງ? ເຮີ ເຈົ້າກິນເຂົ້າຕົ້ມ ພະນີ້ອົດໝົດມື້ລະໄດ໋ນີ້ນະ. ນີ້ລະບໍ່ແມ່ອອກເອີຍ ເປັນພະເປັນເຈົ້ານີ້ນະ. ສົມພໍໄອ້ຈົວນ້ອຍຢູ່ວັດພະອາຈານສິກເອົາ ສິກເອົາ. ມື້ກ່ອນຫັ້ນລາວສູງຢາກມາບວດ. ອູ້ ມາບວດນຳອາຈານລິນນີ້ບໍ່ໄດ້ນະ ມີເຂົ້າຫຼາຍໆ ບໍ່ໃຫ້ເຮົາກິນນະ ໄຫ້ສິກ. ບັດສາມອົງຫັ້ນວ່າ ທີແລກກະຊິໄຫ້ສິກຄືກັນເດ້. ບັດນີ້ໄອ້ນ້ອງເຜົ່າມົ້ງເຮົາມາ ມັນກະເວົ້າ ຈີ້ຈໍ້ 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 ເສັດຮຽບຮ້ອຍ ເຂົ້າໃຈກັນ ກູບໍ່ສິກແລ້ວ ມັນວ່າ. ຕອນນີ້ພີ່ນ້ອງເຜົ່າມົ້ງເຮົາກະມາບວດຫຼາຍ. ໄອ້ນ້ອງເຜົ່າມົ້ງເຮົານີ້ກະ ເຂົາກະມີຈິດສັດທາເດ້ ແມ່ອອກພໍ່ອອກເອີຍ. ບໍ່ແມ່ນວ່າເຂົາບໍ່ຢາກເຮັດບຸນໃດ. ມື້ນີ້ກະມີເຈົ້າພາບນະ ເຈົ້າພາບໄອ້ນ້ອງເຜົ່າມົ້ງນີ້ລະ ເງິນຫຼາຍເອີຍ ເງິນເຂົາຂາຍມັນຕົ້ນໃດ ເຮັດວຽກເຮັດການເຮັດງານ ເຂົາບໍ່ໄດ້ໄປທ່ຽວຄືເຮົາເດ້ເນາະ ກໍເລີຍຮັບເປັນເຈົ້າພາບເສົາສ້າງພະເຈົ້າແສງຄຳນີ້ນະ. ທີແລກບອກວ່າເອົາຕົ້ນໜຶ່ງ ແມ່ອອກ ທີແລກນີ້ ອາຈານເອີ ຂ້ານ້ອຍນີ້ຂໍບູຊາຕົ້ນໜຶ່ງເດີ ຂໍເປັນເຈົ້າພາບຕົ້ນໜຶ່ງ. ເວົ້າໄປເວົ້າມາແມ່ອອກ ຖືກອົກຖືກໃຈ ຖືກອົກຖືກໃຈ. ໂອ້ ຍັງມີອີກບໍ່ ວ່າຊັ້ນ. ຫ້ວຍ ເສົາພະມັນກໍຫຼາຍເສົານະ. ກໍເລີຍບອກວ່າ ຂ້ານ້ອຍເອົາອີກຕົ້ນໜຶ່ງເປັນສອງ ໄດ້ສອງຕົ້ນກໍໄດ້ສອງເສົາ 100,000 ບາດ ແມ່ອອກ. ຖາມວ່າຍັງມີອີກບໍ່ ພະອາຈານ? ເອົາໄວ້ໃຫ້ຜູ້ອື່ນແດ່. ກໍເລີຍບອກວ່າ ໂອ້ ນີ້ລະ ເຂົາວ່າຢ່າປະໝາດໃດ໋ ປະໝາດຄົນນະ ແມ່ອອກ. ເຫັນເຂົາ ພະອາຈານບໍ່ ພໍ່ອອກແມ່ອອກມາຫາພະອາຈານນະ ບາງຄົນນີ້ໃສ່ເສື້ອຂາດໆນະ ຢ່າພໍລ້ອມນະ. ເຫັນຜູ້ໃດໃສ່ເສື້ອຂາດໆໄປສູດມົງຄຸນ ຢ່າປະໝາດໃດ໋. ເຂົາໃສ່ຂ່າຍລະສີ່ຫ້າແສນ ຂ່າຍລະລ້ານພຸ້ນໃດ໋. ມື້ກ່ອນຂີ່ລົດຈັກມາຈອດປຶບ ພາຍຖົງຄືໄປນາແລ້ວບໍ່ ຄົນຄືວ່າແລ້ວເນາະ ຄົນບ້ານນອກເນາະ. ນະ ເສັດຮຽບຮ້ອຍແມ່ອອກ ພາຍຖົງລົງມາປຶບ ບອກວ່າ ອາຈານ ຂ້ານ້ອຍໄດ້ສົມຫວັງສົມປາດຖະໜາແລ້ວເດີ ລົດຈັກເກົ່າໆນີ້ກໍຂ້ານ້ອຍກໍຊິບໍ່ໄດ້ໃຊ້ແລ້ວໄດ໋. ພະອາຈານກໍ ອ້າວ ເປັນຫຍັງວະ? ບໍ່ວ່າຕິ ຊິຂາຍໃຫ້ຫວຽດ ຊິຂາຍໃຫ້ຫວຽດເອົາເງິນໄປຊື້ເຂົ້າ. ບໍ່ ຂ້ານ້ອຍໄດ້ຂາຍດິນແລ້ວ ວ່າຊັ້ນ. ໄດ້ຂາຍດິນ ໄດ້ຂາຍທີ່ ແລ້ວຂ້ານ້ອຍໄດ້ຂາຍ 30 ກວ່າລ້ານ ໄດ້ 30 ກວ່າລ້ານບາດນະ. ຂ້ານ້ອຍມາຖວາຍອາຈານ 100,000 ເດີ ວ່າ. ພະອາຈານເລີຍ ປາດໂທ້ ນີ້ລະແມ່ອອກ. ພະອາຈານເລີຍນັບແຕ່ນັ້ນເປັນຕົ້ນມາ ຜູ້ໃດຊິມາມັ່ງມາມີ ມາລ່ຳມາລວຍ ຄົນທຸກຄົນຍາກ ພະອາຈານຮັບໝົດ. ຂະໜາດພໍ່ອອກແມ່ອອກເກັບກະໂປະກະປ໋ອງຂ້າງທາງ ພະອາຈານຍັງຮັບ. ບໍ່ມີເງິນນ້ອຍ ບໍ່ຄອຍວາດສະໜາ ບໍ່ດູຖູກຄົນຈົນ. ຄົນຈົນກໍມີຫົວໃຈຄືກັນນະເນາະ. ຂະໜາດບໍ່ເຫັນແມ່ໃຫຍ່ໜຶ່ງມາແຕ່ທ່າແຂກ ເພິ່ນເຫັນພະອາຈານ ປ້າ ກູເລີຍເຫັນແຕ່ໃນເຟສບຸກ ວ່າຊັ້ນ ກູເຫັນແຕ່ໃນຕິກຕັອກ ມື້ນີ້ມາເຫັນຕົວຈິງຄືຫຼໍ່ແທ້. ແມ່ອອກມານຳກັນກໍຕາຍ ມຶງຄືມາຍ້ອງພະຫຼໍ່. ກູກໍເວົ້າຄວາມຈິງ ກູກໍວ່າຄືມຶງນັ້ນລະ. ກໍເລີຍບອກວ່າພໍ່ອອກແມ່ອອກກໍພໍໄດ້ຫົວນຳລາວ. ພະອາຈານເບິ່ງສັງເກດນະ ມານຳລົດຄືຊິບໍ່ໄດ້ນອນດອກເນາະ. ຜູ້ໃດໄດ້ນອນມີບໍ່? ມີບໍ່ນັກຮ້ອງມາມື້ນີ້? ສົມພໍນັ້ນລະ ມີສອງຄົນນະ. ສຸເຈົ້າມາບ່ອຍໆນີ້ ຂ້ອຍກໍຕິດໜີ້ຍາພໍ່ລ້ອມ ຂ້ອຍກໍໄປອີກ ໄປເທື່ອໜ້ານີ້ເອົາໃໝ່ ເຮັດສູດໃໝ່ ບໍ່ໄປຍາມຝົນ ແມ່ອອກເອີຍ. ພະອາຈານບອກລະໄປງານຍາພໍ່ລ້ອມ ຍາພໍ່ລ້ອມລືມຈຸດທູບນະ ຈຸດທູບຈຸດບໍ່ຖືກວິທີ ກໍຝົນຕົກຄືເກົ່າໄດ໋ເນາະ. ກໍເລີຍບອກວ່າ ຝົນຕົກມື້ເຮົາໄປຫັ້ນ ໂອ້ຍ ແມ່ອອກມາກິນມາທານ ແມ່ອອກມາຮ່ວມຕໍ່ຍົງຕໍ່ຍອດ ຜູ້ກໍຢ້ານປຽກ ຜູ້ກໍຢ້ານເປື້ອນ. ແມ່ໃຫຍ່ໜຶ່ງວ່າ ໂອ້ ກູກໍຍອມປຽກລະ ນັ່ງລົງປຽກໝົດ ລຸກຂຶ້ນ ເສັດຮຽບຮ້ອຍ ເອົ້າ ຖ້າຊິເວົ້າວ່າ ໂອ້ ຖ້າຊິດ່າກໍເກງໃຈພະ ຫ່າມັນເອີຍ ກູນັ່ງຢູ່ນີ້ເປື້ອນໝົດສິ້ນກູ ຫາກັນຊື້ມາໃໝ່ໆ ມື້ນີ້ມາໃສ່ ວ່າຊິຖ້າຊິດ່າກໍ ພະອາຈານກໍ ແມ່ອອກ ສິ້ນເປື້ອນນະ ບໍ່ເປັນຫຍັງ ເມືອຮອດເຮືອນຢ່າໄປຈົ່ມນະ ປູ້ ສິ້ນຂ້ອຍເປື້ອນຍ້ອນອາຈານຫຼິ້ນນີ້ລະ ບ່ອນດີບ່ອນງາມບໍ່ນັ່ງ ນັ່ງບ່ອນປຽກ ເອົ້າ ມັນກໍມີບ່ອນດຽວຫັ້ນ. ມື້ນັ້ນກໍຄົນໄປຫຼາຍຄັກມ່ວນ ມີໂອກາດມີເທື່ອໜ້າພຸ້ນລະ ຊ່ວງຍາມລອກຍາມແລ້ງພຸ້ນລະ ກໍຊິໄປ ໄປທ່ຽວໄປຊົມບັນຍາກາດ. ມື້ນັ້ນທັງກິນເຂົ້າແດ່ ທັງຟ້າວແດ່ ອາຫານກໍແຊບໆ ແມ່ອອກ ບໍ່ແຊບຈະໄດ້ ມັນຢາກເຂົ້າເນາະ ຕ່າງຄົນຕ່າງຟ້າວ ຕ່າງຟ້າວຕ່າງ ອາຈານວຽງເພິ່ນກໍຍອດຊໍ່ຟ້າກໍຂຶ້ນໄດ້ທີລະຍອດ ຈັກຍອດກໍອາຈານວຽງ 15 ຍອດ ໂອ້ ສ່ຳກັນເລີຍ ຍອດ ດຶງຂຶ້ນທີລະຍອດ ທີລະຍອດ ແດດກໍຮ້ອນ ແມ່ອອກກໍຕົບມືວ່າຊັ້ນ ສາທຸຢູ່ນັ້ນລະ. ພະອາຈານ ໂອ້ ອີດູຕົນ ພໍ່ອອກແມ່ອອກ ເຮັດໄປເຮັດມາສຳເລັດໝົດທຸກຍອດ ພະອາຈານກໍຈົນຢູ່ເຖິງຍອດສຸດທ້າຍ. ຖ້າເບິ່ງມື້ອື່ນນີ້ ສຸເຈົ້າຊິຢູ່ຮອດຍອດສຸດທ້າຍບໍ່? ພະອາຈານນີ້ຈະເອົາຂຶ້ນທີລະສາມ ແມ່ອອກ ນີ້ ເອົາຂຶ້ນທີລະສາມ ທີລະສາມນະ ມັນງ່າຍ ຂຶ້ນທີລະສາມ. ມື້ອື່ນນີ້ຖ້າເບິ່ງເດີ ພະອາຈານຊິບອກໃຫ້ກ່ອນ. ບາງຄົນວ່າ ອາຈານລິນ ມັດແຂນໃຫ້ຂ້ານ້ອຍແດ່. ພະອາຈານວ່າ ໂອ້ ຢ່າຟ້າວມັດຫຼາຍ ມື້ນີ້ມື້ອື່ນນະ. ເພາະວ່າຫຍັງແມ່ອອກ ຖ້າມັດໝົດສຸຄົນ ສົມມຸດວ່າມາ 5000 ຄົນນີ້ ອັນສຸເຈົ້າຊິຢູ່ດີມີແຮງ ກໍພະນີ້ກໍຊິເປັນຮ້ອຍ. ຄືແມ່ອອກໜຶ່ງຫັ້ນແຫຼະ ມາຫາພະອາຈານ ເພິ່ນວ່າ ໂອ້ ອາຈານ ນິມົນ ນິມົນ ວ່າຊັ້ນ. ແມ່ນຫຍັງແມ່ອອກ? ນິມົນຮັບສັງຄະທານໃຫ້ຂ້ານ້ອຍກ່ອນ ວ່າ. ພະອາຈານວ່າ ໄປເຂົ້າບ່ອນຮົ່ມບໍ່? ເພິ່ນວ່າ ບໍ່ເປັນຫຍັງ ວ່າຊັ້ນ ແປັບດຽວ. ເຈົ້າຊິແປັບດຽວກໍຮັບປຶບແລ້ວໄປປັບ. ພະອາຈານນີ້ ຜູ້ນັ້ນມາ ຜູ້ນີ້ມາ ກໍເລີຍບອກແມ່ອອກບອກວ່າ ມື້ອື່ນນີ້ບໍ່ໄດ້ມັດແຂນເດີ ແຕ່ຖ້າຜູ້ໃດຢາກມັດແຂນ ມື້ແລງນີ້ຊິມັດໃຫ້. ມັດຢູ່ບໍ່ວະ? ນີ້ ສະແດງວ່າຊຸມນີ້ຢາກມັດແນ່ໆ. ເມື່ອກີ້ນີ້ກໍຖາມມັດຢູ່ ພະອາຈານກໍເລີຍວ່າ ຂ້ອຍຢາກມັດຢູ່ ແຕ່ຂ້ອຍກໍເມື່ອຍ. ພະອາຈານຍັງວ່າ ໂອ້ ເອົາມາໃສ່ອີກເຮີ້ຍ ເອົາອັນນັ້ນມັນ. ພະອາຈານຍັງແຊວພໍ່ອອກແມ່ອອກ ເຈົ້າຄິດເບິ່ງແມ່ ແມ່ອອກ ກາງຄືນນະ ຫຼັງຈາກທີ່ສວດມົນເສັດຮຽບຮ້ອຍ ພະອາຈານກໍຕ້ອງເດີນລອບເບິ່ງວັດ ເດີນຈົງກົມລອບເບິ່ງວັດ ປິດນ້ຳປິດໄຟ ເບິ່ງຄວາມເປັນລະບຽບຮຽບຮ້ອຍ ຈົນຮອດ 11 12 ໂມງ 1 ໂມງກາງຄືນແມ່ອອກ ເບິ່ງຄວາມເປັນລະບຽບຮຽບຮ້ອຍ ເສັດຮຽບຮ້ອຍຈັ່ງຄ່ອຍເຂົ້ານອນ. ບັດນີ້ຕື່ນກໍຕ້ອງຕື່ນແຕ່ຕີ 4 ລົງມາເບິ່ງຄວາມເປັນລະບຽບຮຽບຮ້ອຍ ມາເບິ່ງນ້ຳ ມາເບິ່ງໃນ ມາເບິ່ງຟອກເບິ່ງໄຟ ເສັດຮຽບຮ້ອຍ ພາລູກໂຈລູກເນນ ພາລູກໂຈລູກເນນ ທຳຄວາມສະອົງສະອາດ ໄປບິນທະບາດ ສວດໝອກສວດມົນ. ບາງຄົນກໍຖາມວ່າ ໂອ້ ອາຈານລິນບໍ່ເມື່ອຍບໍ່ ວ່າຊັ້ນ. ເວົ້າຄືພະອາຈານຄືເຄື່ອງຈັກນີ້ ວ່າຖ້າແມ່ນເປັນລົດກະ ຖ້າຢາງບໍ່ແຫ້ວກະແມ່ນໂຊຍານລະເນາະ ແມ່ອອກເນາະ. ກໍເລີຍບອກວ່າ ແຕ່ກໍພູມໃຈເຫັນພໍ່ອອກແມ່ອອກໄດ້ມານີ້ລະ. ຜູ້ໃດໄດ້ມາຄັ້ງທຳອິດນີ້ມີບໍ່? ມີເນາະ. ຄັ້ງສອງ ຄັ້ງສາມ ຄັ້ງສີ່ ຄັ້ງຫ້າເດ້ ຜູ້ມາຕະຫຼອດນີ້ມີບໍ່? ພໍ່ອອກແມ່ອອກ ພະອາຈານຊິເລົ່າໃຫ້ຟັງ ຕອນຍາພໍ່ລ້ອມມາຢາມພະອາຈານນະ ຄະນະສາຍບຸນເຮົານະ. ແຕ່ກ່ອນນີ້ນັ່ງຢູ່ຕົ້ນໄມ້ທາງດ້ານຫຼັງໃດ໋. ຊ່ວງນັ້ນເປັນຊ່ວງລະດູຝົນແມ່ອອກເອີຍ ລະດູຝົນ ຮັບຍາດໂຍມນີ້ລະ. ພະອາຈານກໍເລີຍບອກວ່າ ແມ່ອອກ ພະອາຈານກໍບໍ່ແມ່ນບໍ່ຢາກຮັບຍາດໂຍມເດີ ຟ້າລົມແນວນີ້ ຢ້ານຊິອາຍຸບໍ່ຍືນ ນັ່ງກ້ອງຕົ້ນໄມ້ນະ ຖ້າຟ້າບໍ່ຜ່າກໍກົກໄມ້ຫັກ. ເສັດຮຽບຮ້ອຍ ແມ່ອອກເພິ່ນມາບະຂາຍທີ່ ເພິ່ນເຈັບໃຈແຮງ. ເອົ້າ ອາຈານ ອະທິຖານໃຫ້ຂ້ານ້ອຍບັກຄັກໆ ບັດໜຶ່ງໜູ ຫາກວ່າຂ້ານ້ອຍໄດ້ນີ້ ຂ້ານ້ອຍຊິມາເປັນເຈົ້າພາບຊ່ວຍສ້າງສາລາ. ພະອາຈານກໍເລີຍຖາມວ່າ ເຈົ້າຊິຖວາຍເທົ່າໃດ ວ່າຊັ້ນ. ລາວວ່າລາວຊິຂາຍ 50 ລ້ານ ແຕ່ຖ້າຕໍ່ອີ່ຫຼີ 40 ລ້ານກໍຂາຍ. ເສັດຮຽບຮ້ອຍພໍນະ ພະອາຈານກໍເບິ່ງ ກໍແຊວລາວວ່າ ນຳລູກນຳຫຼານ ລາວກໍມາຫຼາຍຄົນ ພະອາຈານຊິຕົວະເອົາເງິນແມ່ອອກນີ້ກ່ອນ 35 ລ້ານກໍຂາຍເນາະ ວ່າຊັ້ນ. ລາວວ່າ ປ້າ ອາຈານ ມັນຊິຫຼຸດຫຼາຍປານນັ້ນວ່າ. ເອີ ຖ້າ 35 ລ້ານນີ້ໄດ້ຂາຍແດ່ໄວໆນີ້ ກັບເມືອຮອດ ລາວກໍສອງຈິດສອງໃຈ ວ່າຊັ້ນ. ລາວວ່າ ໂອ້ 35 ລ້ານຊິຢາກຍອມ ແລ້ວ 38 ຊິຂາຍ. ທີແລກລາວຊິວ່າ ປະວໍລະນາ ຫາກວ່າໄດ້ 50 ລ້ານນີ້ ຖວາຍພະອາຈານ 5 ລ້ານ. ເສັດຮຽບຮ້ອຍ ບໍ່ໄດ້ 50 ລ້ານ ໄດ້ຂາຍ 38 ລ້ານ ລາວມາຖວາຍ 200,000 ບາດ. ພະອາຈານກໍເຮັດກຸຕິເລີ່ມ ພໍ່ອອກແມ່ອອກກໍບໍລິຈາກຊ່ອຍກັນ ຜູ້ເລັກຜູ້ນ້ອຍ ຜູ້ຮ້ອຍຜູ້ພັນ ຜູ້ໝື່ນຜູ້ແສນ ຜູ້ສິບຜູ້ຫ້າ ຄືເຮົາມື້ນີ້ລະບໍ່? ອາຈານວຽງເພິ່ນຕໍ່ຍອດລະນະ ທີແລກນະ. ພະອາຈານວ່າ ເອົາຄະແນໃດ ອາຈານວຽງເອີຍ ໄປຕົວະໃຫ້ແມ່ອອກ ເຮັດໄປເຮັດມາບໍ່ມີເງິນຄ່າລົດກັບລະ ເວນລະ. ອາຈານວຽງນັ່ງຢູ່ໃສລະ? ຮະ? ອາຈານວຽງເຮົານັ່ງຢູ່ໃສ? ແມ່ນລັກໄປນອນລະວະ? ໂອ້ ຢູ່ພຸ້ນນ້ອຍເນາະ. ເພິ່ນຈັບຕອກຈັບຕົນມາ ເພິ່ນມາປະກາດ ໃຄຢູ່ອາຈານວຽງລາວຮູ້ຈັກໜ້າຕາພໍ່ອອກແມ່ອອກ ແຕ່ລະຄົນ ແຕ່ລະຄົນ. ໄປງານບຸນຕອນໃດກໍເຫັນອາຈານວຽງປະກາດນີ້ແຫຼະ ໄດ້ຊ່ວຍງານພໍ່ແມ່ຄູບາອາຈານ. ແມ່ອອກບາງຄົນນະ ໂອ້ ໃສ່ເຂັມຂັດໄດ້ໝົດສຸຄົນລະບໍ່ແມ່ອອກ? ຫາ ຜູ້ໃດໄດ້ບໍ່ທັນໄດ້ເຂັມຂັດ ຍົກມືຂຶ້ນແດ່. ໄປຢູ່ໃສ? ມາຊ້າບໍ່? ດຽວເສັດຮຽບຮ້ອຍ ພະອາຈານຊິເອົາໃຫ້. ແຕ່ຄືພະອາຈານເວົ້າຫັ້ນໃດ ພະອາຈານຊິບໍ່ໃຫ້ວ່າ ບາງຄົນຂໍເປັນ 10 ອັນນະ ພະອາຈານວ່າ ໂອ້ຍ ຢ່າເວົ້າດັງຫຼາຍ ອັນ 10 ອັນນັ້ນ ດຽວຜູ້ດ້ານຫຼັງຊິຢາກໄດ້ນຳ 10 ຄົນກໍ 100 ນີ້ ກໍເລີຍວ່າໃຫ້ຜູ້ລະອັນ ຜູ້ລະອັນ. ບາງຄົນນະ ປຶ້ ເຫັນແລ້ວງາມ ຂໍບູຊາເອົາເມືອໃຫ້ລູກໃຫ້ຫຼານ. ເຫັນບໍ່ແມ່ອອກ ເມື່ອກີ້ນີ້ຂໍບູຊາຫ້າຫົກອັນ ເພິ່ນເມືອຝາກລູກຝາກຫຼານ ຝາກຄອບຝາກຄົວ ຝາກຜູ້ບໍ່ໄດ້ມາ ໄດ້ຍົກໃສ່ເກົ້າເທົ້າໃສ່ຫົວ ປ້ອນຕູ້ປ້ອນຖົງ ໄດ້ສ້າງນຳກັນ ກໍດີອົກດີໃຈນຳຜູ້ໃດກໍໄດ້. ບາງຄົນຍັງຖາມວ່າ ອາຈານ ພວກຂ້ານ້ອຍມາໄກນີ້ກໍມີຂອງແຖມຢູ່ບໍ່? ພະອາຈານກໍເລີຍຈັກຊິຫາຫຍັງແຖມໃຫ້. ເອົາຈັ່ງຊີ້ຊະ ພະອາຈານໃຫ້ນອນຟຣີວັດພະອາຈານ. ແມ່ອອກນຶກວ່າແຖມຫຍັງ. ເພິ່ນວ່າ ໂອ້ຍ ທີແລກວ່າຊິພາ ບາງຄົນວ່າຊິໄປນອນໂຮງແຮມ ພະອາຈານວ່າ ໄປນອນໂຮງແຮມບໍ່ໄດ້ບຸນສ່ຳນອນວັດດອກ. ເພາະວ່າຫຍັງ? ເອົາ ເຈົ້າຄິດເບິ່ງແມ ໄປນອນໂຮງແຮມນີ້ສະບາຍບໍ່ແມ່ອອກ? ສະບາຍບໍ່? ສະບາຍແຫຼະ ເປີດອົງເປີດແອ ຫ້ອງນອກຫ້ອງນ້ຳ ສະບອກສະບູ ໄມ້ແປງຟອກແປງຟັນ ເພິ່ນເຮັດໃຫ້ໝົດແຫຼະ. ແຕ່ກັບກັນພວກນອນວັດນີ້ເດ້ ທັງໄລ່ຍຸງແດ່ ທັງໄລ່ມົດແດ່ ທັງເປີດພັດລອກພັດລົມວີເວີບເວີບ ບື້ ກູຈັ່ງມາຫງຸດຫງິດແທ້ ວ່ານະ. ອັນນັ້ນລະບຸນນະແມ່ອອກ. ພະພຸດທະເຈົ້າເພິ່ນວ່າເຫັນທຸກນະ ເຮົາເຫັນລະໄດ້ທຸກນະ. ມານັ່ງສະມາທິຈະໄດ້ຮູ້ວ່າລົດຊາດຜູ້ມາບວດເປັນຈັ່ງໃດ. ຊຸມເຈົ້າມາວັດມື້ໜຶ່ງສອງມື້ກໍຍັງຫົນຫາຍ. ໄອ້ຈົວໄອ້ເນນມັນ ເພິ່ນບວດນີ້ ໂອ້ ຕັ້ງໃຈບວດ ເຫັນບໍ່? ບາງອົງນີ້ຕັ້ງໃຈ ຕັ້ງໃຈ ເຂົາບອກໃຫ້ສິກກໍບໍ່ສິກ ບໍ່ເອົາ ເປັນຫຍັງບໍ່ສິກ? ຈັກ ຖ້າສິກກໍຊິເມືອຢູ່ນຳໃຜ? ພໍ່ກໍຕາຍ ແມ່ກໍຕາຍ ຄອບຄົວກໍບໍ່ມີ. ນີ້ລະ ພະອາຈານກໍເລີຍນີ້ ເຫັນໄອ້ຈົວໄອ້ເນນຢູ່ນຳກັນຫຼາຍອາດຫຼາຍອົງ ລ້ຽງເຂົາເຈົ້າໄດ໋ນີ້ນະ. ລ້ຽງເຂົາເຈົ້າ ພະອາຈານຍັງອີດູຕົນ ຍັງບອກວ່າອະນາຄົດຂ້າງໜ້ານະ ອະນາຄົດຂ້າງໜ້ານະ ຍັງຊິໄດ້ຮັບລູກຈົວລູກເນນຫຼາຍໆອາດຫຼາຍໆອົງ. ກະພໍ່ອອກແມ່ອອກຜູ້ໃດຢາກເອົາມາບວດລູກ ວົງເລັບນະ ຜູ້ໃດສູບຢາກໍບໍ່ຮັບ ສູບຢາ ຫຼິ້ນໂທລະສັບເກັ່ງກໍບໍ່ຮັບນະ ກໍຮັບແຕ່ຜູ້ທີ່ແບບຍັງອ້າວເປັນຄົນຮູ້ຜູ້ດີ ພໍສອນໄດ້. ມື້ກ່ອນໜຶ່ງເຫັນແມ່ອອກໜຶ່ງບອກວ່າ ພະອາຈານປະກາດລົງເຟສ ໄປ ພະອາຈານບອກວ່າ ອ້າວ ແມ່ອອກເອີຍ ຜູ້ໃດມີລູກມີຫຼານຢາກເອົາມາບວດ ເອົາມາບວດເດີ ອາຍຸ 12 ຫາ 18 ສະກະພາລູກສະມາແລ້ວ. ພະອາຈານຖາມວ່າ ໃສລູກຊາຍເຈົ້າ? ພຸ້ນ ນັ່ງຢູ່ພຸ້ນ. ເປັນຫຍັງຄືບໍ່ເຂົ້າມາຫາ? ອາຍພະ. ຊິມາບວດ ມັນຍັງມາອາຍພະ. ເຮັດໄປເຮັດມາໄດ້ບວດເສີຍ ໄດ້ນັ່ງຢູ່ທາງນັ້ນເດ້. ກໍເລີຍບອກວ່າ ໂປດເອົາອອກຕົນຍາດໂຍມ ບາງຄັ້ງບາງຄາວ ບາງຄົນກໍບໍ່ເຄີຍເຂົ້າວັດເຂົ້າວາ ບໍ່ເຄີຍຟັງເທດຟັງທຳ. ພໍໄດ້ເຂົ້າວັດເຂົ້າວາກໍອີ່ມອົກອີ່ມໃຈ ດີອົກດີໃຈ. ເພາະສະນັ້ນແລ້ວ ມື້ນີ້ພະອາຈານຊິພາສວດຄາຖາເງິນລ້ານ. ບາງຄົນຍັງລຸ້ນຢູ່ໃດ໋ນີ້ນະ ອາຈານຊິພາສວດຈັກຈົບມື້ນີ້? ຖ້າແມ່ນ 30 ຈົບນີ້ ພວກຂ້ານ້ອຍຍັງພໍສູ້ໄຫວ. ຖ້າເກົ້າຈົບນີ້ກໍພໍມີແຮງ. ແຕ່ຖ້າ 108 ຈົບນີ້ ໂອ້ ພວກຂ້ານ້ອຍກໍຍົກທຸງຂາວຍອມເລີຍ. ຄືອ້າຍຈົວມື້ກ່ອນນັ້ນເຮັດວຽກເມື່ອຍບໍ່ເມື່ອຍ? ເອົາ ອ້າຍຈົວ ສວດຄາຖາເງິນລ້ານ 108 ບໍ່? ອ້າຍຈົວບອກ ສວດຄາຖາເງິນລ້ານ 108 ເຈັບຄໍ ເສັບລຽບຮ້ອຍ ຍັງມາເຮັດວຽກຕໍ່ອີກ. ອາຈານ ພວກຂ້ານ້ອຍກໍຊິຕາຍແລ້ວໄດ໋ນີ້ ວ່າ ມັນເມື່ອຍເດ້. ແຕ່ກໍອົດທົນ ອ້າຍຈົວອ້າຍເນນຢູ່ວັດພະອາຈານ ເຮັດວຽກຕັ້ງແຕ່ເຊົ້າ ອອກໄປບິນທະບາດໄກໆ. ເຈົ້າເຫັນບໍ່ ປາກທາງພຸ້ນນະແມ່ອອກ ອ້າຍຈົວອ້າຍເນນບິນທະບາດຮອດພຸ້ນໄດ໋ນີ້ນະ. ມື້ອື່ນເຮົາກໍໃສ່ບາດຕາມນີ້ລະ ນີ້ໆ ໃສ່ລຽງໆນີ້ລະ ປະມານ 100 ກວ່າໜ່ວຍ. ມີຢູ່ຕິແມ່ອອກເງິນນ້ອຍໃສ່ບາດນະ? ຮະ ມີບໍ່? ບາງຄົນກໍຕຽມມາແລ້ວ ບາງຄົນກໍ ຂ້ອຍຮູ້ແລ້ວ ຂ້ອຍຕຽມໄວ້ໃຫ້ເຈົ້າແລ້ວ ຕ້ອງມາປ່ຽນເອົາ. ຢາກໄດ້ບໍ່ ຜູ້ໃດ? ເອົາແນ່ ເວົ້າແລ້ວ. ອ້າຍຈົວມີຢູ່ບໍ່ເຮີ້ຍ? ໂອ້ຍ ແມ່ອອກເອີຍ ອ້າຍຈົວໄປບິນທະບາດໄດ້ເງິນໃບລະ 1000 ກີບນະ. ເຂົາເຈົ້າຕ້ອນໄວ້ຮຽນໜັງສືນັ້ນ ໄດ້ເປັນກະສອບແມ່ອອກ. ໄດ້ເປັນກະສອບນະ ໃບລະພັນລະພັນນະ. ບັດນີ້ອາຈານບົວໄລຖາມວ່າ ອາຈານມື້ໃດຊິຈ່າຍ? ພະອາຈານວ່າ ໂອ້ ບໍ່ຕ້ອງຈ່າຍ ເພາະວ່າສາຍບຸນຊິມາໃສ່ບາດວັດເຮົານີ້ ເອົາໄວ້ໃຫ້ປ່ຽນເຂົານີ້ລະ. ເສັດຮຽບຮ້ອຍ ເປັນຈັ່ງໃດແມ່ອອກ? ໄດ້ປ່ຽນເອົາໃສ່ບົງໃສ່ບາດ. ແຕ່ພະອາຈານກໍບໍ່ຮັບປະກັນໄດ້ວ່າຊິຄົບຫຼືບໍ່ຄົບ. ເພາະວ່າອີ່ຫຍັງ ເບິ່ງອ້າຍຈົວນັບກໍໄດ້ ມີແຕ່ຈົວອ່ານໜັງສືບໍ່ອອກ ຢ່າງວ່າຈົວແມບມານະ. ບັດນີ້ວ່າເປັນລາວສູງເຜົ່າມົ້ງຊ້ຳ. ພະອາຈານບອກ ເອົາ ໃຫ້ນັບເງິນເດີ ໃບ 10 ໃສ່ໃບ 10 ໃບ 20 ໃສ່ໃບ 20 ໃບແສນກັບໃບແສນໃສ່ໃບແສນ. ເຊົາໄປເຮັດເປັນແນບ ເປັນແນບ ເປັນແນບ ໃບ 10 ກັບໃບແສນມັນຈະຄ້າຍໆກັນ. ພໍເອົາໄປຈ່າຍຄ່າເຄື່ອງ ບັດນີ້ເຂົາວ່າ ໂອ້ ພະນີ້ຊິມາຕົວະໂຍມບໍ່? ບໍ່ແລ ເຂົາກໍບໍ່ຮູ້ແຫຼະ ເຂົາກໍບໍ່ໄດ້ນັບເນາະ ກໍມີແຕ່ໜ້າທີ່ຈ່າຍຢ່າງດຽວ. ພໍຖາມວ່າຜູ້ໃດນັບ? ໂອ້ ຈຸຂ້ານ້ອຍໄດ້ນັບ. ສົມພອນແນ່ ພໍ່ອອກແມ່ອອກກໍຄືກັນ. ມື້ອື່ນຖ້າຜູ້ໃດຊິແລກເງິນ ກະຖ້າເອົາໄປນັບເບິ່ງ ຖ້າບອກວ່າ ໂອ້ ອາຈານ ມັນຂາດມັນເຫຼືອ ຖ້າມັນຂາດບໍ່ພໍກໍມາທວງໄດ້ ແຕ່ຖ້າມັນເຫຼືອໄດ້ເຮັດຈັ່ງໃດແມ່ອອກ? ຮະ? ໂອ້ ບໍ່ຕ້ອງສົ່ງດອກກະເທີນ ຂ້ອຍກໍໂມທະນາໃສ່ບາດນຳຊຸເຈົ້າເລີຍນະ. ຈັ່ງໃດກໍຢ່າ ມື້ອື່ນນີ້ໄປທາງໃດຕໍ່ ມື້ອື່ນນີ້? ຮະ? ໄປທາງໃດຕໍ່ມື້ອື່ນນີ້ ອາຈານລອງ? ແລ້ວງານນີ້ເສັດຮຽບຮ້ອຍກໍກັບເນາະ. ໂອ້ ນີ້ໆ ພໍດີລະ. ຈັ່ງໃດກໍຢ່າ ພໍ່ອອກແມ່ອອກເອີຍ ສ້າງຮັກສ້າງແພງກັນໄວ້ ເຮົາໄດ້ໄປມາຫາສູ່ກັນ. ພະອາຈານໄດ້ໄປຫຼາຍໆທີ່ຫຼາຍໆບ່ອນ. ບາງຄົນຍັງຖາມວ່າ ອາຈານລິນໄປວັດຂ້ານ້ອຍແດ່ຕິ? ພະອາຈານກໍເລີຍເບິ່ງຕາຕະລາງ ຕອນນີ້ນະ 30 ກວ່າວັດແມ່ອອກເອີຍ 30 ກວ່າວັດທີ່ຈະເດີນທາງໄປນະ ວັດໃຕ້ ວັດເໜືອ ວັດກາງ ວັດນັ້ນ ວັດນີ້ ບ່ອນໃກ້ບ່ອນໄກ ພະອາຈານໄປຮອດໄປເຖິງໝົດ. ບາງຄົນກໍຄືບໍ່ຝາກປັດໄຈໄປ. ຝາກປັດໄຈໄປໄດ້ບໍ່ແມ່ອອກ? ໄດ້ບໍ່? ໄດ້ຢູ່ ແຕ່ເຈົ້າພາບບໍ່ດີໃຈ. ສົມມຸດວ່າ ເອົາ ພະອາຈານນີ້ ສົມມຸດວ່າງານຜ້າປ່າເນາະ ສົມມຸດວ່າງານຜ້າປ່າ ພະອາຈານເປັນເຈົ້າພາບ ຢູ່ວັດຍາພໍ່ລ້ອມ ວັດຫຼັກ 5 ໂພນພິມ ແຕ່ພະອາຈານວ່າ ກູຂີ້ຄ້ານໄປລະເມື່ອຍ ເຮັດຕົວະຍາພໍ່ລ້ອມ ເອົາຝາກເງິນໄປ ຍາພໍ່ລ້ອມດີໃຈບໍ່? ຮະ? ດີໃຈບໍ່ແມ່ອອກ? ກໍດີໃຈຢູ່ ມີທັງດີໃຈ ມີທັງບໍ່ດີໃຈແລ້ວ. ຍາພໍ່ລ້ອມກໍອຸດສ່າເຮັດອາຫົງອາຫານ ເຮັດຜ້າພອກຜ້າເພັນ ຕ້ອນຮັບຢ່າງດີ ໄປຮອດລະ ເຖົ້າສີແກ່ນັ່ງເບິ່ງໜ້າກັນຊື່ໆ ໂອ້ຍ ບັດນັ້ນແຫຼະ ວັດອາຈານລິນຂະນ້ອຍກໍບໍ່ໄປຈັກເທື່ອແລ້ວ. ແຕ່ກໍມາຢູ່ ແຕ່ຈັ່ງໃດກໍຢ່າ ແມ່ອອກເອີຍ ຄືພະອາຈານວ່າ ເຮົາສ້າງຮັກສ້າງແພງ ພໍ່ອອກແມ່ອອກເສຍສະຫຼະເສຍເວລາມາ ເສຍສະຫຼະເສຍເວລາມານີ້ ໂອ້ ຖືວ່າໄດ້ບຸນໄດ້ກຸສົນນຳກັນ. ຢ່າງເຫັນບໍ່ ພະອາຈານບອກວ່າ ພະອາຈານສ້າງວັດໄວ້ບ່ອນນີ້ນະ ເອົາໄວ້ໃຫ້ອອກຕົນຍາດໂຍມໄດ້ມາສວດມົນຖືສິນປະຕິບັດທຳ. ຊຸມເຈົ້າມານີ້ບຸນລົ້ນຫົວລະ ເຮົານີ້ບຸນລົ້ນຫົວລົ້ນທັບນະ ພະອາຈານນີ້ບຸນລົ້ນທັບໄດ໋ນີ້ແມ່ອອກ. ຖ້າພາສາບ້ານເຮົາເອີ້ນວ່າພະອາຈານນີ້ໜູຕົກຖັງເຂົ້າສານແມ່ອອກ. ມາສ້າງວັດຢູ່ນີ້ ເຈົ້າພາບເພິ່ນຖວາຍທີ່ໃຫ້ ສ່ວນໜຶ່ງພະອາຈານກໍຊື້ຂະຫຍາຍ. ເປັນຈັ່ງໃດ? ໄຟຟ້າກໍມີແມ່ອອກ ນ້ຳກໍມີ ບ່ອນພົງບ່ອນພັກມີຄົບຊຸດ. ເຂົາເຈົ້າຍັງຖາມວ່າ ອາຈານລິນເຮັດບຸນຫຍັງມາ ວ່າຊັ້ນ. ພະອາຈານກໍເລີຍ ບຸນສວດມົນຖືສິນປະຕິບັດທຳນີ້ລະ. ພໍເສັດຮຽບຮ້ອຍ ພໍ່ອອກແມ່ອອກຖວາຍທີ່ໃຫ້ເສັດຮຽບຮ້ອຍ ພະອາຈານແລ່ນເອກະສານເຮັດວົງເຮັດວັດ ພໍ່ອອກແມ່ອອກກໍຊ່ວຍ ຜູ້ຫຼັກຜູ້ໃຫຍ່ ອອກຕົນຍາດໂຍມກໍຊ່ວຍກັນ ຄູບາອາຈານກໍຊ່ວຍກັນ ເຮັດໄປເຮັດມາເປັນວັດຮຽບຮ້ອຍ. ຕອນນີ້ອອກໃບໂສນດຂອບທອງຢ່າງດີ. ພະອາຈານກໍເລີຍ ອະນາຄົດຂ້າງໜ້າກໍຊິຂະຫຍາຍຊື້ໄປເລື້ອຍໆ. ບາງຄົນຍັງຖາມວ່າ ຍັງບໍ່ກວ້າງຢູ່ຫວາອາຈານສ່ຳນີ້? ພະອາຈານບອກວ່າ ບໍ່ ເຫັນບໍ່ ຂະໜາດລົດບັສຄະນະເຮົາມາຈອດນີ້ຍັງຂວາງແລ້ວເນາະ. ສົມມຸດອະນາຄົດຂ້າງໜ້າ 10 20 ຄັນມາຈອດນີ້ ເຕັມບໍ່ແມ່ອອກ? ເຕັມ. ແຕ່ຈັ່ງໃດຈັ່ງໃດກໍຢ່າແມ່ອອກເອີຍ ຊຸມເຈົ້າ ພໍ່ອອກແມ່ອອກມາເຫັນບ່ອນພະອາຈານສວດມົນບ່ອນນີ້ນະ ແຕ່ກ່ອນນີ້ພະອາຈານຊິເລົ່າໃຫ້ຟັງ ນັ່ງພື້ນ ນີ້ຈຸເຂົາຍາພໍ່ລ້ອມນີ້ຍັງມາ ຍັງນັ່ງພື້ນ ນັ່ງພື້ນຂີ້ຕົມ ນັ່ງພື້ນຂີ້ຕົມ ນັ່ງພື້ນກ້ອນຫີນ. ພະອາຈານກໍປ່ຽນໄດ໋ ຈາກທີ່ມັນເປັນຂີ້ຕົມ ພະອາຈານກໍເອົາຫີນມາເທ ເອົາຫີນມາເທ ແມ່ອອກກໍຈົ່ມວ່າເຈັບກົ້ນ ນັ່ງສວດມົນດົນບໍ່ໄດ້ ເຈັບກົ້ນ ຂີ້ຫີນປັກກົ້ນ. ພະອາຈານກໍ ໂອ້ ແມ່ໃຫຍ່ນີ້ມັກຈົ່ມແທ້ວ່າ. ພະອາຈານນັ່ງໝົດມື້ຢູ່ນີ້ຍັງບໍ່ຈົ່ມ. ເສັດຮຽບຮ້ອຍວ່າ ຂ້ານ້ອຍກໍຊິຮ່ວມນຳອາຈານ ຖ້າຊິເທປູນ ເທປູນບາດນີ້ນະ. ພະອາຈານກໍເທປູນ ເທນີ້ໝົດລ້ານກວ່າບາດແມ່ອອກ ພາຍໃນສອງມື້ ພາຍໃນສອງມື້ໝົດລ້ານກວ່າບາດ. ພະອາຈານຄິດໃນໃຈ ຕາຍ ກູຊິເອົາເງິນມາໃສມາຈ່າຍ? ອາຈານບົວໄລສັ່ງເອົາ ສັ່ງເອົາເຮັດ ຜູ້ຈ່າຍລະແມ່ນໃຜ? ຜູ້ຈ່າຍອາຈານບົວໄລ ຜູ້ຫາແມ່ນພະອາຈານ. ພະອາຈານກໍສາທຸ ພໍ່ອອກແມ່ອອກກໍໃຫ້ມີໂຊກມີລາບເດ້. ເຜອີນແມ່ອອກໜຶ່ງຫັ້ນມີໂຊກ ແມ່ອອກເອີຍ. ນີ້ແຫຼະພໍ່ປູ່ແມ່ຍ່າເພິ່ນຊ່ອຍໄດ໋. ເຫັນບໍ່ ແມ່ໃຫຍ່ໜຶ່ງ ພະອາຈານບອກຫາ ແມ່ໃຫຍ່ໄອ້ຈັນຟອງ ມີໂຊກມີລາບ ມາຖວາຍພະອາຈານ 50 ລ້ານ ໄດ້ 500 ກວ່າລ້ານພຸ້ນນະ ລວມໆນະແມ່ອອກ. ຊ້ຳວ່າ 50 ລ້ານຊິກະໃຫ້ໄດ້ກໍແມ່ໃຫຍ່ເນາະ. ໂອ້ ຖ້າບໍ່ມີໂຊກຊິ 50 ລ້ານກໍບໍ່ໃຫ້ແລ້ວ. ອັນນີ້ໄດ້ມີໂຊກເປັນສີໜ້າ 50 ລ້ານ ກໍມາຖວາຍພະອາຈານ. ພະອາຈານກໍຍົກໃສ່ເກົ້າເທົ້າໃສ່ຫົວ ກໍປ່ຽນເປັນອິດເປັນປູນ ເປັນຫີນເປັນຊາຍ ເປັນດິນຈີຊີມັງ ໄດ້ສ້າງໄດ້ສາ. ພໍອອກແມ່ອອກ ບາດນີ້ພໍພະອາຈານເທຊີມັງເສັດຮຽບຮ້ອຍ ຫຼາຍຄົນກໍມາແລ້ວບາດນີ້ ໂອ້ ອາຈານ ຖ້າປູກະໂຫຼກຄືຊິດີເນາະ. ເອົາອີກແລ້ວ ພະອາຈານແມ່ອອກນີ້ມາຕົວະໃຫ້ພະເສຍເງິນນີ້ລະວະ. ເງິນແຮ່ງບໍ່ມີຢູ່ບາດນີ້ ເງິນແຮ່ງຫາຍາກ. ເສັດຮຽບຮ້ອຍໄດ໋ ພະອາຈານກໍເລີຍວ່າ ບ້າ ກະໂຫຼນີ້ນະ ພໍ່ອອກແມ່ອອກຜູ້ໃດກໍຢາກເປັນເຈົ້າພາບ. ໄປຖາມເບິ່ງກ່ອນ ຢູ່ຮ້ານເຂົາຂາຍກ່ອງເທົ່າໃດ? ກ່ອງລະ 220,000 ກ່ອງໜຶ່ງ 220,000. ພະອາຈານກໍ ເອົາ ສັ່ງມາ ສັ່ງມາ 1000 ກ່ອງ ຖືກ 200 ກວ່າລ້ານ. ພະອາຈານເລີຍ ເອົາ ຂໍໃຫ້ມີເຈົ້າພາບເຈົ້າສັດທາ. ເຜອີນກໍຈັ່ງເປັນຈັ່ງບຸນ ອັນແມ່ອອກໜຶ່ງ ອັນຖືກລາງວັນທີໜຶ່ງຫັ້ນນະ ທີ່ພະອາຈານໂພສລົງຫັ້ນນະ ແມ່ເມດຕາລາວຮັບເປັນເຈົ້າພາບ ຊ່ວຍພະອາຈານ 200 ກວ່າກ່ອງ. ຖືກລາງວັນທີໜຶ່ງຕັ້ງ 12 13 ລ້ານຊິເນາະ ແມ່ອອກເນາະ. ຊາບວ່າເງິນນຳສີໜ້າ 500,000 ບາດຊິຖວາຍໄດ້ແລ້ວ ກໍເລີຍມາຮ່ວມເປັນເຈົ້າພາບຊ່ວຍພະອາຈານ ພ້ອມກັບພໍ່ອອກແມ່ອອກ ຜູ້ເລັກຜູ້ນ້ອຍ ຜູ້ຮ້ອຍຜູ້ພັນ ຍົກໃສ່ເກົ້າເທົ້າໃສ່ຫົວ. ບາງຄົນນີ້ບໍ່ມີເງິນອີ່ຫຼີ ກໍແຜ່ນໜຶ່ງກູກໍເອົາ ເພິ່ນວ່າ ແຜ່ນລະ 50,000 ເຮັດປູໄດ້ຈັ່ງງາມນີ້ບໍ່. ແຕ່ກ່ອນນີ້ ໂອ້ ພໍ່ອອກແມ່ອອກມານັ່ງຢູ່ນີ້ກໍຢ້ານເປື້ອນໄດ໋ ດຽວນີ້ບໍ່ຢ້ານເປື້ອນລະ ໄອ້ຈົວເພິ່ນຖູງາມນັ້ນລະແມ່ອອກເອີຍ ເຫັນບໍ່ເມື່ອກີ້ນີ້? ແຕ່ຜູ້ໃດເຂົ້າມາລະກະກະລຸນາປົດເກີບກ່ອນເດີ. ບາງຄົນວ່າ ໂອ້ ຢ້ານເກີບຫາຍວ່າຊັ້ນ. ໂອ້ຍ ບໍ່ຕ້ອງຫາຍເດີ ຍາມເຮັດນັ້ນມາລັກເກີບກັນ ອຸດສ່າມາຕັ້ງໄກ ມາລັກຊ້ຳ ມາລັກເກີບກັນຊື່ໆ. ເຮັດໃດພະອາຈານມີງານຫຼາຍງານແລ້ວໃດ໋ ແມ່ອອກຊື້ເກີບໃຫ້ໃໝ່ໆນະ ເກີບພະອາຈານແມ່ອອກຊື້ໃຫ້ໃໝ່ໆນີ້ລະ ຄູ່ລະ 2-3,000 ບາດ ຖືໄປງານແມ່ອອກ ພະອາຈານວ່າ ເອີ ເກີບພະເດີ ຢ່າເອົາເດີ. ເຮີ ເຮັງຄັກແມ່ອອກເອີຍ ເຂົາຮູ້ວ່າເກີບອາຈານລິນ ເຂົາເຮັງຢາກໄດ້ຄັກ. ພະອາຈານວ່າ ໂອ້ຍ ຄິດໃນໃຈ ບໍ່ໜ້າໄປປະກາດເລີຍວ່າ ເສັດຮຽບຮ້ອຍລົງມາຫາ ເປັນຈັ່ງໃດລະ? ກໍບອກວ່າ ໂອ້ ອາຈານ ຢ່າວ່າຈັ່ງຊັ້ນຈັ່ງຊີ້ເດີ ອາຈານຊິໃຫ້ກໍເອົາ ບໍ່ໃຫ້ກໍຢ່າ ພວກຂ້ານ້ອຍຂໍ ວ່າຊັ້ນ. ພະອາຈານວ່າ ເອົາໄປເຮັດຫຍັງ? ມັນຢາກໄດ້ໃຫ້ເປັນສິລິມົງຄົນ. ພະອາຈານຄິດໃນໃຈ ປະໂທ້ ເກີບກໍຍັງໃຫ້ເປັນສິລິມົງຄົນ ວ່າຊັ້ນ. ນີ້ລະຄົນສັດທາ ບັດນີ້ເອົາໄປ ເພິ່ນກະ ພະອາຈານກໍ ເອີ ເອົາໄປກໍບໍ່ເປັນຫຍັງແມ່ອອກ. ພໍຫຼັງຈາກນັ້ນມາ ພໍຜ່ານມາປະມານ 10 ກວ່າມື້ນະ ຂົນເກີບມາເປັນຄັນລົດແມ່ອອກ ເອົາມາໃຫ້ໄອ້ຈົວບໍ່. ໂອ້ ພະອາຈານກໍເລີຍອານິສົງຜົນບຸນ. ແມ່ອອກກໍວ່າ ເອີ ພວກຂ້ານ້ອຍກະນີ້ແຫຼະ ເອົາເກີບອາຈານໄປກະເປັນສິລິມົງຄົນ ພວກຂ້ານ້ອຍເອົາມາຖວາຍຄືນລະເດີ ບັດນີ້ແຮ່ງໄດ້ຫຼາຍຄູ່. ແທ້ຈິງລາວຍັກຍອກເອົາມາຖວາຍໄອ້ຈົວໄອ້ເນນ. ແຕ່ຈັ່ງນັ້ນຈັ່ງນີ້ກໍຢ່າແມ່ອອກເອີຍ ຈົ່ງພູມໃຈລະ ສະຖານທີ່ນີ້ພະອາຈານເຮັດບ່ອນສວດມົນຕ້ອນຮັບພໍ່ອອກແມ່ອອກ ຫາກວ່າຕ້ອນຮັບບໍ່ທົ່ວບໍ່ເຖິງ ບໍ່ໄດ້ເປີດແອກໍຂໍອະໄພນຳແມ່ອອກເອີຍ ຖ້າຕິດແອກໍຄືຊິບໍ່ມີເງິນພໍ. ກະຮ້ອນຢູ່ກະອົດເອົາໄດ້ເນາະ. ບາງຄົນຍັງຖາມວ່າ ອາຈານຄືບໍ່ປະດັບປະດາດອກໄຟໃຫ້ລະຍິບລະຍັບໃຫ້ມັນງາມກວ່າເກົ່າ? ພະອາຈານວ່າ ເອີ ໃຈເຢັນໆ ແມ່ອອກເອີຍ ຊ່ວງນີ້ນະ ເອົາໂຕນີ້ໃຫ້ລອດກ່ອນ. ເພາະວ່າຫຍັງ? ສາລານີ້ນະ ນີ້ ສາລານີ້ທີ່ມັນເປັນຊ່ອງ ເປັນຊ່ອງ ເປັນຊ່ອງນະ ເຂົາບໍ່ໄດ້ເອົາຫຼາຍແມ່ອອກ ເຂົາເອົາຊ່ອງລະ 10 ລ້ານກີບ. ເອົາດີ ອະທິຖານດີໆແດ່ ບາງເທື່ອເມື່ອພໍ່ອອກແມ່ອອກຜູ້ໃດຄ້າຂາຍໝານລ່ຳລວຍ ຫຼືວ່າມີໂຊກມີລາບ ຫຼືວ່າກັບໄປລູກເອົາເງິນໃຫ້ ເຫັນບໍ່ ພໍ່ອອກສອນເພັດ ນີ້ ຜູ້ອັນ ຊຸເຈົ້າຮູ້ຢູ່ບໍ່ ພໍ່ອອກສອນເພັດນະ? ອັນຕອນໄປອັນນັ້ນກໍໄປນຳກັນໄດ໋ ທອດຜ້າປ່າຢູ່ໄອ້ວັດຍາພໍ່ລ້ອມນະ. ໂອ້ ເພິ່ນກໍໂຊໂນດເພິ່ນແຫຼະ ເພິ່ນວ່າ ໂອ້ ຈັ່ງໃດກໍຂ້ອຍບໍ່ໂກນລະໂນດນີ້ ຫາກວ່າບໍ່ເຮັງບໍ່ໂກນ. ເສັດຮຽບຮ້ອຍ ແມ່ອອກເປັນຈັ່ງໃດ? ເຮັງ. ໂອ້ ອານິສົງຜົນບຸນການມາສວດມົນຖືສິນປະຕິບັດທຳ ເຮັງ. ໄດ້ບ້ານ ໄດ້ເຮືອນເປັນຫຼັງສອງຊັ້ນພຸ້ນເນາະ. ໂອ້ ລາຄາເປັນ 2-3 ລ້ານບາດພຸ້ນເນາະ ແມ່ອອກເອີຍ. ລູກສາວຊື້ໃຫ້ ກໍຍັງວ່າອານິສົງຜົນບຸນ ອານິສົງຜົນບຸນການສວດມົນພາວະນາ. ບາດນີ້ພະອາຈານວ່າ ບ້າ ແມ່ນໃຜອັນນີ້ ໂພສລົງເຟສ ຄືບໍ່ມີໂນດວ່າ ເພິ່ນໂກນໂນດແມ່ອອກ. ເອີຍ ໂກນໂນດເສັດຮຽບຮ້ອຍ ໂກນໂນດຢ່າງດຽວບໍ່ພໍ ໄດ້ໂກນຜົມອີກ. ພະອາຈານກໍເລີຍ ຍັງຂາດແຕ່ຜ້າເຫຼືອງເວີຍ ຍັງຂາດແຕ່ຜ້າເຫຼືອງ. ນີ້ ພະອາຈານກໍເລີຍວ່າ ໂອ້ ນີ້ລະ ອານິສົງຜົນບຸນ ບຸນຂອງໃຜບຸນຂອງມັນ ພໍ່ອອກແມ່ອອກເອີຍ. ຜູ້ໃດກໍອະທິຖານກ່ອນຊິໄດ້ ອັນຊຸມໄອ້ທີ່ມາກ່ອນຫັ້ນນະ ຄະນະສາຍບຸນທີ່ເຮົາມາກ່ອນ ອັນນອນຢູ່ທາງນັ້ນນະ ອັນໄດ້ຢູ່ຫ້ອງແອຫັ້ນນະ ຕ້ອງຂອບໃຈລາວໄດ໋. ລາວໄດ້ເປັນເຈົ້າພາບມັນນະແມ່ອອກ. ໂອ້ ຖືກເລກ 90 ກວ່າລ້ານ ລາວບອກວ່າ ໂອ້ຍ ຂ້ານ້ອຍຮັບເປັນເຈົ້າພາບໃຫ້ເລີຍ. ລາວມາອະທິຖານຢູ່ນີ້ລະ ລາວວ່າ ຫາກວ່າຂ້ານ້ອຍມີໂຊກ ຫາກມີໂຊກມີລາບຮອດ 100 ລ້ານນີ້ ຂ້ານ້ອຍຮັບເປັນເຈົ້າພາບໃຫ້ເລີຍ. ພະອາຈານກໍເລີຍອະທິຖານຊ່ອຍ ເຮັງ. ພໍເວລາເພິ່ນເຮັງ ເສັ້ນໄດ໋ ເສັ້ນໄດ໋ ສັ່ນ ຂ້ານ້ອຍເວົ້າລະນາ ຂ້ານ້ອຍເວົ້າລະນາ ຂ້ານ້ອຍຊິຮັບເປັນເຈົ້າພາບຜູ້ດຽວ ປຶບ ພ້ອມກັບຄະນະສາຍບຸນສາຍຍາດຕິທຳ ຮັບເປັນເຈົ້າພາບນີ້ ຕິດຫ້ອງແອເຢັນໆ ຫ້ອງທີ່ພະອາຈານເຮັດຕ້ອນຮັບ ຫາກວ່າບໍ່ທົ່ວບໍ່ເຖິງກໍຂໍອະໄພ. ອະນາຄົດຂ້າງໜ້າພະອາຈານກໍຊິເຮັດຢູ່ທາງນອກອີກ ແຕ່ຕອນນີ້ພະອາຈານເຮັດສາລານີ້ໃຫ້ແລ້ວກ່ອນ. ສາລານີ້ພະອາຈານສ້າງໄດ້ປະມານ 4 ເດືອນ. ໄວບໍ່ແມ່ອອກ? ໄວເນາະ. ກະໄວຫັ້ນແຫຼະແມ່ອອກເອີຍ ຖ້າມີທ່ານໄກສອນຫຼາຍຫັ້ນນະ. ໂ ຮູ້ບໍ່ ຈັກຊ່າງເຮັດນີ້ແມ່ອອກ? ຊ່າງຫຼັງຄາກະທີມໜຶ່ງ, ຊ່າງເຮັດຍອດຊໍຟ້າກະທີມໜຶ່ງ, ຊ່າງປະດັບປະດາກະອີກທີມໜຶ່ງ, ຊ່າງເຮັດອັນນີ້ອີກທີມໜຶ່ງ, ສີ່ຫ້າທີມລຸມໃສ່ກັນ. ເຂົາຈຸໜຶ່ງຫັ້ນມາ ຄົນຈີນເດ້ເນາະ, ຄົນຈີນກັບສິງກະໂປມາເນາະ. ອາຈານ ອາຈານ ພວກຂ້ານ້ອຍກະເຂົ້າວັດຖືກຢູ່ຫວາ ລາວວ່າ. ເອົາ ເປັນຫຍັງ? ໂອ້ຍ ຕອນມາແລກໆ ເຫັນແຕ່ຄອກງົວຄອກຄວາຍ. ສາທຸ ເວົ້ານອກເລື່ອງໜ້ອຍໜຶ່ງແມ່ອອກ. ຜູ້ໃດໄດ້ຢ້ານຜີມີບໍ່? ມີບໍ່? ຊິຕົວະໃຫ້ຈະນີ້ບໍ່ນອນກະມື້ແລງ. ຢູ່ບ່ອນນີ້ກະປ່າຊ້າເກົ້າແມ່ອອກເອີຍ, ຢູ່ບ່ອນນີ້ກະປ່າຊ້າເກົ້າ. ປ່າຊ້າເກົ້າ ຜູ້ໃດຢ້ານກະບໍ່ເປັນຫຍັງ, ກະມັນນອນຫຼາຍຄົນເດ້ເນາະ. ບໍ່ແມ່ນວ່າເວົ້າແລ້ວ ໂອ້ ມື້ແລງກູຊິນອນຫຼັບຢູ່ຫວາ, ຫຼັບບໍ່ຫຼັບກະຢ່າແລ້ວ ບໍ່ແມ່ນຂ້ອຍ. ນີ້ລະ ພະອາຈານກະເລີຍເຮັດນີ້ນະ, ຍອດຊໍຟ້າກະມີ 15 ຍອດ, ກະມີພໍ່ອອກແມ່ອອກມາຮັບເປັນເຈົ້າພາບເຈົ້າສັດທາ, ຜູ້ຍອດ ຜູ້ຍອດ ຜູ້ຍອດ. ຍອດຂອງພະອາຈານນີ້ບໍ່ຄືຂອງຍາພໍ່ຫຼອມໃດ. ຂອງຍາພໍ່ຫຼອມເພິ່ນເຮັດແລ້ວແລ້ວ, ຂອງຍາພໍ່ຫຼອມແມ່ນຍອດອີ່ຫຍັງເກາະ ຫໍກອງ, ຂອງພະອາຈານຍອດສາລາ. ເຈົ້າພາບ ອັນນີ້ເຈົ້າພາບລະ 50,000 50,000 50,000 ແລ້ວກະເຈົ້າພາບແສນ, ຍອດກາງແສນ, ຍອດເອກນີ້ 100,000. ພໍດີວ່າແມ່ປ້ານາລີມາເປັນເຈົ້າພາບໃຫ້ນີ້ ຍອດເອກ ພ້ອມກັບອາຈານໃຫຍ່ສີທົນ. ອາຈານໃຫຍ່ເພິ່ນວ່າອອກຊື່ອອກນາມຜູ້ຫຼັກຜູ້ໃຫຍ່ ໃຫ້ເປັນບຸນເປັນກຸສົນ ບຸນນຳຄ້ຳຊູ ເພິ່ນມາເມດຕາຄູບາອາຈານ ກະແມ່ປ້ານາລີມາຮັບເປັນເຈົ້າພາບໃຫ້ 100,000 ອາຈານໃຫຍ່ສີທົນໃຫ້ອີກ 100,000 ວ່າແນ່ ເປັນເທົ່າໃດລະແມ່ອອກ? 200,000. ພະອາຈານກໍເອົາມາຈັດງານ ມາປ່ຽນເປັນອິດເປັນປູນ ເປັນຫີນເປັນຊາຍ ເປັນດິນຈີຊີມັງ ແລ້ວກໍຍັງຊິເຮັດຕົກແຕ່ງເພດານນີ້ນະ. ອັນສາລາຫຼັງນີ້ນີ້ນະ ໝົດໄປ 5-6 ລ້ານແລ້ວຍັງບໍ່ແລ້ວ ຊິຕົກແຕ່ງເພດານ ແກະໄມ້ສະຫຼັກອີກແມ່ອອກ. ພະອາຈານຊິແກະໄມ້ສະຫຼັກໄດ້ພຸ້ນລະ ຊຸມເຈົ້າມາງວດໜ້າແມ່ນເຫັນ. ຜູ້ໃດທີ່ຢາກມາງວດໜ້າໃຫ້ລົງຊື່ໄວ້ໄດ໋ ຖ້າບໍ່ລົງຊື່ດຽວຊິຖືກແມ່ໃຫຍ່ເພິ່ນຈົ່ມອີກໄດ໋. ຕາຍອາຈານ ຂ້ານ້ອຍວ່າຄືຊິບໍ່ມີໃຜມາ ບັດເຮັດໄປເຮັດມາ ບັດມາອີ່ຫຼີຈະບໍ່ມີບ່ອນນັ່ງ. ຂ້ານ້ອຍກໍຊິໄດ້ໃສ່ສັ່ງ ນັ່ງອີ່ຫຍັງກໍ ນັ່ງຕັ້ງຊ້ອນເພີ່ມອີກເນາະ. ງຶດ ລົດຄັນໜຶ່ງໄດ້ 50-60 ຄົນ ປົກກະຕິກໍມີແຕ່ 50 ເນາະ. ອັນນີ້ລະເຂົາເອີ້ນວ່າແຮງສັດທາ ພໍ່ອອກແມ່ອອກ. ຈັ່ງໃດກໍຢ່າ ຖ້າພໍ່ອອກແມ່ອອກມາສວດມົນຢູ່ນີ້ ພະອາຈານຊິພາສວດຄາຖາເງິນລ້ານ ໃຫ້ຕັ້ງຈິດຕັ້ງໃຈ. ເພາະວ່າຫຍັງ? ເພາະວ່າຜູ້ໃດມາຂໍພອນ ມາສວດມົນ ມາພາວະນານີ້ສຳເລັດ. ພະອາຈານວ່າເຫັນຫຼາຍຄົນລະ ເຮຍຄູນກໍຢາກດັງແມ່ອອກ. ພະອາຈານວ່າ ເອົາ ມາສວດມົນ ມາຊ່ອຍພະອາຈານນີ້ດັງ ດັງອີ່ຫຼີຕອນນີ້. ໂອ້ຍ ຄົນເບິ່ງຄລິບເພິ່ນວ່າເປັນແສນເປັນລ້ານ ມາຍັງມາອອກໂຮງທານຊ່ວຍພະອາຈານ. ຫຼາຍຄົນນະ ແມ່ອອກໜຶ່ງ ມື້ແລງນີ້ບອກວ່າມາອະທິຖານຂາຍທີ່ວ່າເທົ່າໃດແລ້ວກໍ 56 ລ້ານ ໄດ້ຂາຍແລ້ວ. ພະອາຈານກໍຍັງອັດສະຈັນບຸນນີ້ແຫຼະ ພໍ່ອອກແມ່ອອກ. ລາວກໍເລີຍບອກວ່າ ໂອ້ ອາຈານເອີຍ ຂ້ານ້ອຍກໍຕິດປ້າຍມາ 10 ກວ່າປີແລ້ວ ອັນຢ່າເວົ້າຈັ່ງຊັ້ນຈັ່ງຊີ້ເຖາະ ປ້າຍນີ້ປ່ຽນມາ 10 ກວ່າອັນແລ້ວ ປວກຈົນກິນແລ້ວ ແຕ່ມາອະທິຖານ ມາສວດມົນ ມາຂໍພອນນຳຄຸນງາມຄວາມດີນຳພໍ່ແມ່ຄູບາອາຈານ ປະສົບຜົນສຳເລັດ. ແຕ່ກໍຄືພະອາຈານເວົ້າຫັ້ນແຫຼະ ຂໍອັນອື່ນຂໍໄດ້ໝົດໃນສິນໃນທຳແມ່ອອກ ແຕ່ຢ່າໄປຂໍມີເມຍນ້ອຍໃດ໋ ບໍ່ຮັບປະກັນເນາະ ເນາະພໍ່ໃຫຍ່ເນາະ. ບາງຄົນວ່າ ໂອ້ ເມຍຂ້ານ້ອຍມັກຈົ່ມໂພດ ຢາກເອົາເມຍໃໝ່. ອັນນັ້ນກະພະອາຈານກະບໍ່ແນະນຳ. ບາງຄົນຍັງມາຫາພະອາຈານ ອາຈານ ອາຈານ ອາຈານຮູ້ເຮັດສະເໜ່ບໍ່? ພະອາຈານວ່າ ໂອ້ ຂະໜາດຂ້ອຍບໍ່ເຮັດສະເໜ່ນີ້ ແມ່ອອກພໍ່ອອກກໍມາຈົນວຸ່ນໆຢູ່ນີ້ ຫົວຄັນໄດບໍ່ແຫ້ງນີ້ ຖ້າແມ່ນເຮັດສະເໜ່ ແມ່ນຂ້ອຍບໍ່ໄດ້ນອນ ມັນຕາຍກ່ອນລະ. ຈັກສ່ຳໃດແມ່ອອກ ພະອາຈານຊິເລົ່າອີກສັກໜ້ອຍໜຶ່ງກ່ອນ ອີກ 2 ນາທີ. ໄປບິນທະບາດນະ ພະອາຈານເລົ່າມື້ກ່ອນນະ ບາງຄົນໄດ້ໄປບິນທະບາດ ຍ່າງໄປຕາມບ້ານນີ້ແຫຼະ. ມື້ແລກນີ້ໝາແມ່ອອກ ໝາຈັກໝານ້ອຍ ໝາໃຫຍ່ ໝາຫຍຸຍເຂົາໂຕໃຫຍ່ໆ ງົງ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 ເງົາ ຄືຊິຄົບນີ້ນະ. ພະອາຈານເລີຍກຳນົດຈິດອະທິຖານ ສາທຸ ອານິສົງສວດມົນ ນັ່ງສະມາທິພາວະນາ ມອບໃຫ້ເຈົ້າເດີ. ບັດນີ້ກໍມັນກໍຍັງເຫົ່າຢູ່ ເຫງົາ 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 ພະອາຈານກໍ ສິ ມຶງບໍ່ຢ້ານບາບບໍ ວ່າຊັ້ນ ຊາດນີ້ມຶງເປັນໝາແລ້ວ ຊາດໜ້າມຶງຍັງຊິເປັນໝາອີກບໍ? ງຽບກິບ. ພໍຜ່ານໄປມື້ທີສອງ ບາດນີ້ໄປບິນທະບາດ ເປັນຈັ່ງໃດແມ່ອອກ? ມັນກໍຕາມກົ້ນໄປ ຫຍັງໆໆໆ ເວີຍ ມາຢູ່ວັດຕອນນີ້ເກືອບ 20 ແມ່ອອກເອີຍ. ເຈົ້າຂອງເພິ່ນກໍມາແລ້ວບາດນີ້ ເອົາເຊືອກມາມັດ ເອົາເມືອນັ້ນ ເອົາເຊືອກມາມັດເມືອ ເມືອຮອດ ອ້າວ ໝາມັນບໍ່ເຄີຍມັດເຊືອກຊີ້ເນາະ ກໍດີ້ນເຫາະ ດີ້ນເຫາະ ດີ້ນເຫາະ ປ່ອຍມັນກໍມາວັດຄືເກົ່າ. ໂອ້ ມັນຕິດໃຈເນາະ. ນີ້ລະ ພະອາຈານກໍເລີຍບອກວ່າ ອານິສົງຜົນບຸນເຮົາ ເຮົາແຜ່ເມດຕາ. ບາງຄົນວ່າ ຂ້ານ້ອຍກໍສວດມົນຢູ່ເດ້ອາຈານ ຄືບໍ່ເຫັນລວຍນຳໝູ່ຈັກເທື່ອ. ອ້າວ ກໍຄືວ່າອັນນັ້ນລະ ສວດແດ່ ເວລາຜົວໄປຫຼິ້ນເລັກໆນ້ອຍໆ ກໍໄປຈົ່ມ ເຈາະໆ ລອງ ເຈົ້າລອງຄິດເບິ່ງແມ້ ເຈົ້າລອງສວດມົນແລ້ວເຈົ້າບໍ່ຈົ່ມຜົວເບິ່ງແມ້. ຫຼືວ່າຜູ້ເປັນຜູ້ຊາຍກໍຄືກັນ ເວລາສວດມົນແລ້ວບໍ່ເຮັດໃຫ້ເມຍຜິດອົກຜິດໃຈເບິ່ງແມ້ ໃຫ້ເປັນຜົວແກ້ວເມຍທິບ. ໂອ້ຍ ພໍ່ເຖົ້າເອີຍ ແມ່ເຖົ້າເອີຍ ເອີຍ ສາມສີ່ມື້ໜຶ່ງນີ້ ເຮັດອັນນີ້ບໍ່ເກີນປີສອງປີ ເປັນຈັ່ງໃດແມ່ອອກ? ບໍ່ລວຍກໍຍັງຈັກໜ້ອຍນະ ບໍ່ລວຍກໍຍັງຈັກໜ້ອຍນະ. ເພາະວ່າຫຍັງ? ອານິສົງຜົນບຸນທີ່ເຮົາໄດ້ເຮັດຄຸນງາມຄວາມດີ ອານິສົງຜົນບຸນທີ່ເຮົາໄດ້ເຮັດໄດ້ທຳ. ບາງຄົນວ່າ ອາຈານ ຂ້ານ້ອຍນີ້ຢູ່ນຳເມຍ ຢູ່ນຳຜົວກັນ ຜົວກັນນະ. ອັນນັ້ນສະແດງວ່າ ຖ້າເປັນໄປໄດ້ເນາະ ຖ້າແບບວ່າ ຈັ່ງໃດກໍບໍ່ແມ່ນເນື້ອຄູ່ ເຮົາກໍແຍກ ຕ່າງຄົນຕ່າງຢູ່ ຕ່າງຄົນຕ່າງໃຊ້ຊີວິດ ຢ່າໄປຂ້າໄປຕີເຂົາໃດ໋. ແມ່ອອກເອີຍ ເຫັນບໍ່ ຄູ່ມື້ນີ້ຜູ້ຊາຍນະຖືກແມ່ຍິງຕີ. ແຕ່ກ່ອນນີ້ໄດ້ອອກຂ່າວແຕ່ເຫັນວ່າຜູ້ຊາຍຕີຜູ້ຍິງ ຄູ່ມື້ນີ້ ຜູ້ຊາຍເກັ່ງ ຜູ້ຍິງເກັ່ງກວ່າຜູ້ຊາຍ. ກໍເລີຍບອກວ່າ ຖ້າ 10 ຊິເລີກ 20 ຊິເລີກ ກໍເລີກດ້ວຍເຫດດ້ວຍຜົນ ເວົ້າດ້ວຍເຫດດ້ວຍຜົນ ກໍຕ່າງຄົນຕ່າງຢູ່ ຕ່າງຄົນກໍຕ່າງມີພໍ່ມີແມ່. ຄືພໍ່ອອກແມ່ອອກນີ້ແຫຼະ ໄດ້ມາມື້ນີ້ ໄດ້ມາສວດມົນ ມານັ່ງຢູ່ລານທຳພະອາຈານ. ບັດນີ້ພະອາຈານຊິພາສວດມົນເນາະ. ພ້ອມແລ້ວບໍ່ແມ່ອອກ? ຊິສວດຄາຖາເງິນລ້ານຈັກຈົບມື້ນີ້? ແມ່ອອກບອກວ່າ ໂອ້ ຂ້ານ້ອຍລຸ້ນຢູ່ໄດ໋ນີ້ຮະ 108 ຈົບນີ້ແມ່ນຍົກທຸງຂາວແລ້ວໄອ້ຈົວ. ພະອາຈານຍັງຊິເຮັດວຽກ. ມື້ນີ້ພະອາຈານຊິພາສວດ 30 ຈົບເດີແມ່ອອກເດີ. ພ້ອມແລ້ວເນາະ. ໂອ້ ດຽວເອົາທຽນມາຈຸດໄດ້ໄໝເຮີ້ຍ? ເອົາທຽນມາຈຸດແດ່. ອາຈານວຽງເຮົາຢູ່ທາງໃດລະ? ນັ່ງມຸມໃດລະ? ມັນນັ່ງໄປຫຼັບຢູ່ພຸ້ນລະບໍ່? ໃສລະ? ໃສ ເອົາທຽນມາຈຸດໃຫ້ທາງໜ້າພະແດ່ຮະ. ຈຸດລະວະ? ຍັງຕິ ທຽນນ້ອຍນະ. ຊື່ຈັ່ງໃດນະ? ຕອນອັນພໍ່ອອກ ຄືອັນອຸປະຖາກນະ ຊື່ຈັ່ງໃດນະ? ພໍ່ອອກແກ້ວບໍ່? ພໍ່ອອກແກ້ວເນາະ. ເອົ້າ ມີບໍ່ທຽນ? ແມ່ໃຫຍ່ດອນຄືວ່າເຫັນຫຼາຍຢູ່ນະ ທຽນນະ. ແມ່ໃຫຍ່ດອນເພິ່ນລຸກໄປ. ນີ້ໆໆ ມີ. ເອົາ ຂໍຕົວແທນຜູ້ຊາຍ ເອົາ ຈັກເກົ້າຄົນເດີ. ມາຈຸດ. ເອົາ ພີ່ເອ ຂຶ້ນມານຳ ພີ່ເອ. ຜູ້ຊາຍ ສະເພາະຜູ້ຊາຍ. ເອົາມາ ພໍ່ໃຫຍ່ແກ້ວແດ່. ສະເພາະຜູ້ຊາຍ. ເອົາ ຜອ. ເອົາ ໂຍມບຸດ. ໂຍມບຸດ ມາ ມາ. ຂໍຜູ້ຊາຍເດີ. ອາຈານບົວ. ມາ ມາ ອາຈານບົວ. ຜູ້ໃດ? ຜູ້ຊາຍ ຜູ້ຊາຍ. ເກົ້າຄົນ. ຈ່າຍຄົນລະເຫຼັ້ມ. ອະທິຖານກ່ອນໄດ໋ ກ່ອນຈຸດນະ. ອອກແກ້ວແມ່. ມາ ມາ ອະທິຖານ. ເອົາໂລດ ໂອດ ຢາຍໃຫ້ກັນໂລດ. ອອກແກ້ວມາແມ່ ນະ ອັນເດັດ ແກ້ວມາ. ຕັ້ງຫັ້ນເລີຍ ຕັ້ງຫັ້ນເລີຍ. ນັ້ນ ຕັ້ງຫັ້ນເລີຍ. ລຽງໆ. ອະທິຖານ. ມື້ນີ້ຊິພາສວດຄາຖາເງິນລ້ານ ໃຫ້ພໍ່ອອກແມ່ອອກສະຫງົບຈິດສະຫງົບໃຈ. ຮ້ອນກໍອົດເອົາເດີ. ພະອາຈານຈະໄດ້ອັນເຊີນເທວະດາມາຮ່ວມ. Samantā cakkavāḷesu atrāgacchantu devatā, Saddhammaṃ munirājassa suṇantu saggamokkhadaṃ. Sagge kāme ca rūpe girisikharataṭe cantalikkhe vimāne, dīpe raṭṭhe ca gāme taruvanagahane gehavatthumhi khette, bhummā cāyantu devā jalathalavisame yakkhagandhabbanāgā, tiṭṭhantā santike yaṃ munivaravacanaṃ sādhavo me suṇantu. Dhammassavanakālo ayambhadantā. Dhammassavanakālo ayambhadantā. Dhammassavanakālo ayambhadantā. ສາທຸ ສາທຸ ຄຸນພະພຸດທະເຈົ້າ ຄຸນພະທຳ ຄຸນພະສົງ ຄຸນບິດາມານດາ ຄຸນຄູບາອາຈານ ຄຸນງາມຄວາມດີ ຄຸນສິນ ຄຸນທຳ ພະຍາອິນ ພະຍາພົມ ພະຍາຍົມມະລາດ ທ້າວຈະຕຸໂລກະບານທັງສີ່ ເຈົ້າທີ່ເຈົ້າທາງຈະຮັກຮັກສາ ເທບໄທເທວາ ພໍ່ປູ່ແມ່ຍ່າ ປູ່ອົງດຳ ແມ່ຍ່າມະນີຈັນ ປູ່ເວດສຸວັນ ຫຼວງພໍ່ເງິນລ້ານ ຈົ່ງມາອຳນວຍອວຍພອນໃຫ້ລູກໃຫ້ຫຼານ ຢູ່ວັດປ່າບຸນນະລິນນາຄາລາມ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ແລ້ວມາປົກປັກຮັກສາລູກຫຼານຢູ່ໃນບ້ານໃນຊ່ອງ ໃຫ້ມີສຸຂະພາບແຂງແຮງ ໃຫ້ຫາຍເຈັບຫາຍຈົນ ໃຫ້ຫາຍປ່ວຍ ໃຫ້ຫາຍໄຂ້ ຂໍໃຫ້ຮ່ວມອະນຸໂມທະນາໃນງານບຸນງານກຸສົນ ສວດມົນຖືສິນປະຕິບັດທຳ ຂໍໃຫ້ເປັນສິລິມົງຄົນໃຫ້ກັບວັດ ໃຫ້ກັບບ້ານ ໃຫ້ກັບເມືອງ ໃຫ້ກັບປະເທດຊາດບ້ານເມືອງ ໃຫ້ຢູ່ເຢັນເປັນສຸກ ໃຫ້ໝົດທຸກໝົດໂສກ ໝົດໂລກໝົດໄພ ນັບແຕ່ນີ້ເປັນຕົ້ນໄປ ຂໍໃຫ້ມີແຕ່ອັນດີ ມີແຕ່ອັນຊອບ ປະກອບອັນຈົບອັນງາມ ທຸກຄົນທຸກທ່ານດ້ວຍເທີ້ນ. ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳ ສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຫາສາມິ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ ສຸລາເມລະຍະມັດສະປະມາທະຖານາ ເວລະມະນີ ສິກຂາປະທັງ ສະມາທິຍາມິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັນ ຈະຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ສຳປະຈິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາຫຸ ອັນຕິ ພຸດທາມະຫາອຸ ນະໂມ ພຸດທາຍະ ວິລານາໂຍ ວິລາໂກນາຍະ ວິລາຫິງສາ ວິລາທາສີ ວິລາທາສາ ວິລາອິດທິໂຍ ພຸດທະສະມະນີ ມາມະ ພຸດທັດສະ ສະວະໂຫ ສຳປະຕິດສາມິ ເພັງເພັງ ມາມາ ຫາຫາ ລືລື ສຳປະຕິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາຫຸ ອັນຕິ ພຸດທາມະຫາອຸ ນະໂມ ພຸດທາຍະ ວິລານາໂຍ ວິລາໂກນາຍະ ວິລາຫິງສາ ວິລາທາສີ ວິລາທາສາ ວິລາອິດທິໂຍ ພຸດທັດສະມະນີ ມາມະ ພຸດທັດສະ ສະວະໂຫ ສຳປະຕິດສາມິ ເພັງເພັງ ມາມາ ຫາຫາ ລືລື ສຳປະຕິດສາມິ ນາສັງສີໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິ ຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິ ເທວາ ໂຫນຕິ ພຸດທະມະຫາປຸນ ນະໂມ ພຸດທາຍະ ວິລະນາໂຍ ວິລະໂຄນາຍັງ ວິລະຫິງສາ ວິລະ ວິລະນາສາ ວິລະອິດທິໂຍ ພຸດທັດສະມະນີ ມະມະ ພຸດທັດສະ ສະວະໂຫ ສຳປະຕິສາມິ ເພັງເພັງ ຫາຫາ ລືລື ສຳປະຈິດສາມິ ນາສັນສິໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິ ເຕວາ ໂຫນຕິ ພຸດທະ ອຸ ນະໂມ ພຸດທາຍະ ວິລະນາໂຍ ວິລະໂຄນາຍັງ ວິລະ ທັດສີ ວິລະນາສາ ວິລະອິດທິໂຍ ພຸດທັດສະມະນີ ມະມະ ພຸດທັດສະ ສະວະໂຫ ສຳ ສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັນສິໂມ ເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາລາໂພ ພະວັນຕຸເມ ມິ ເຕວາ ໂຫນຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະ ວິລະໂຄນາຍັງ ວິລະຫິງສາ ວິລະນາສີ ວິລະນາສາ ວິລະອິດທິໂຍ ພຸດທັດສະມະນີ ມະມະ ພຸດທັດສະ ສະວະໂຫ ສຳປະຕິສາມິ ເພັງເພັງ ລືລື ສຳປະຈິດສາມິ ນາສັນສິໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາ ພະວັນຕຸເມ ມິ ເຕວາ ໂຫນຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະນາໂຍ ວິລະໂຄນາຍັງ ວິລະ ທັດສີ ວິລະນາສາ ວິລະອິດທິໂຍ ພຸດທັດສະມະນີ ມະມະ ພຸດທັດສະວະໂຫ ສຳປະຕິສາມິ ເພັງເພັງ ພາພາ ຫາ ລືລື ສຳປະຈິດສາມິ ນາສັນສິໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິ ເຕວາ ໂຫນຕິ ພຸດທະ ອຸ ນະໂມ ພຸດທາຍະ ວິລະນາໂຍ ວິລະໂຄນາຍັງ ວິລະຫິງສາ ວິລະ ນາສາ ວິລະອິດທິໂຍ ພຸດທັດສະມະນີ ມະມະ ພຸດທັດສະ ສະວະໂຫ ສຳປະຕິສາມິ ຫາ ລືລື ສຳປະຈິດສາມິ ນາສັນສິໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິ ເຕວາ ໂຫນຕິ ພຸດທະ ອຸ ນະໂມ ພຸດທາຍະ ວິລະນາໂຍ ວິລະໂຄນາຍັງ ວິລະ ທັດສີ ວິລະນາສາ ວິລະອິດທິໂຍ ພຸດທັດສະມະນີ ມະມະ ພຸດທັດສະວະໂຫ ສຳປະຕິສາມິ ເພັງເພັງ ພາພາ ຫາ ລືລື ສຳປະຈິດສາມິ ນາສັນສິໂມ ພົມມາຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເທວະ ໂຫນຕິ ພຸດທະ ມະຫາ ອຸ ນະໂມ ພຸດທາຍະ ວິລະ ນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ພຸດທັດສະ ມະ ສາ ປະເທສາມິ ເພັງ ເພັງ ພະ ພະ ຫາ ຫາ ລື ລື ສາ ປະເທສາມິ ນາສະສີໂມ ຫາເທວາ ສະເພ ຍັກຂາ ປະລາຍັນຕິ ພົມມາ ສະມະຫາເທວາ ອະພິ ຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເທວະ ໂຫນ ພຸດທະ ມະຫາ ອຸ ນະໂມ ພຸດທາຍະ ວິລະທາໂຍ ວິລະໂກນາຍະ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ໂອມ ສາ ປະເທສາມິ ເພັງ ເພັງ ພະ ພະ ຫາ ຫາ ລື ລື ສາ ປະເທສາມິ ນາສະສີໂມ ພົມມາ ສະເພ ຍັກຂາ ປະລາຍັນຕິ ພົມມາ ສະມະຫາເທວາ ອະພິລາພາ ພະວັນຕຸ ເມ ມະຫາ ໂພ ພະວັນຕຸ ເມ ມິ ເທວະ ໂຫນຕິ ພຸດທະ ມະຫາ ອຸ ນະໂມ ພຸດທາຍະ ວິລະ ວິລະໂກນາຍະ ວິລະຫິງສາ ວິລະທາສີ ວິລະທາສາ ວິລະ ທັດສະ ມະນີ ມະມະ ພຸດທັດສະ ສະວະໂຫມ ສາ ປະເທສາມິ ເພັງ ເພັງ ຫາ ຫາ ລື ລື ສາ ປະເທສາມິ ນາສະສີໂມ ພົມມາ ສະມະຫາເທວາ ສະເພ ຍັກຂາ ປະລາຍັນຕິ ພົມມາ ສະມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເທວະ ໂຫນຕິ ພຸດທະ ອຸ ນະໂມ ພຸດທາຍະ ວິລະທາໂຍ ວິລະໂກນາຍັງ ວິລະຫິງສາ ວິລະ ທາສາ ວິລະອິດທິໂຍ ພຸດທັດສະ ມະນີ ພຸດທັດສະ ສະວະໂຫມ ສາ ປະເທສາມິ ເພັງ ເພັງ ລື ລື ສາ ປະເທສາມິ ນາສະສີໂມ ພົມມາ ສະມະຫາເທວາ ສະເພ ຍັກຂາ ປະລາຍັນຕິ ພົມມາ ສະມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເທ ໂຫນຕິ ພຸດທະ ມະຫາ ອຸ ນະໂມ ພຸດທາຍະ ວິລະທາໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະວະໂຫມ ສາ ປະເທສາມິ ເພັງ ເພັງ ພະ ພະ ຫາ ຫາ ລື ລື ສາ ປະເທສາມິ ນາສະສີໂມ ພົມມາ ສະມະຫາເທວາ ສະເພ ຍັກຂາ ປະລາຍັນຕິ ພົມມາ ເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເທ ພະຕິ ພຸດທະ ມະຫາ ອຸ ນະໂມ ພຸດທາຍະ ວິລະທາໂຍ ວິລະໂກນາຍະ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວະໂຫ ສັບປະຕິດສາມິ ເພັງ ເພັງ ປາ ປາ ຫາ ຫາ ລື ລື ສັບປະຕິດສາມິ ນາສັງສີ ໂພ ພຣົມມາ ຈະມະຫາ ເທວາ ສັບເພ ຍັກຂາ ປະລາຍັນຕິ ພຣົມມາ ພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເທວາ ໂຫ ອາຕິ ພຸດທັງ ມາ ນະໂມ ພຸດທາຍະ ວິລະນາໂຍ ວິລະໂກນາຍະ ວິລະຫິງສາ ວິລະສີ ວິລະນາສາ ວິລະອິດທິໂຍ ພຸດທັດສະ ມະນີ ມາມະ ພຸດທັດສະວະໂຫ ສັບປະຕິດສາມິ ເພັງ ເພັງ ປາ ຫາ ຫາ ລື ລື ສັບປະຕິດສາມິ ນາສັງສີ ໂພ ພຣົມມາ ຈະມະຫາເທວາ ສັບ ເພ ຍັກຂາ ປະລາຍັນຕິ ພຣົມມາ ຈະມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເທວາ ໂຫ ອາຕິ ພຸດທັງ ນະໂມ ພຸດທາຍະ ວິລະພະໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະ ມະນີ ມາ ພຸດທັດສະ ສະວະໂຫ ສັບປະຕິດສາມິ ເພັງ ປາ ປາ ຫາ ຫາ ລື ລື ສັບປະຕິດສາມິ ນາສັງສີ ໂພ ພຣົມມາ ຈະມະຫາເທວາ ສັບ ເພ ຍັກຂາ ປະລາຍັນຕິ ພຣົມມາ ຈະມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເທວາ ໂຫ ອາຕິ ພຸດທະມະຫາອຸ ນະໂມ ພຸດທາຍະ ວິລະນາໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະ ວິລະອິດທິໂຍ ພຸດທັດສະ ມະນີ ມາມະ ພຸດທັດສະວະໂຫ ສັບປະຕິດສາມິ ເພັງ ເພັງ ປາ ປາ ຫາ ຫາ ລື ລື ສັບປະຕິດສາມິ ນາສັງສີ ໂພ ພຣົມມາ ສັບເພ ຍັກຂາ ປະລາຍັນຕິ ພຣົມມາ ຈະມະຫາເທວາ ອະພິ ພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເທວາ ໂຫ ອາຕິ ພຸດທັງ ນະໂມ ພຸດທາຍະ ວິລະນາໂຍ ວິລະໂກນາຍັງ ວິລະຫິງສາ ວິລະທາສີ ວິລະສາ ວິລະອິດທິໂຍ ພຸດທັດສະ ມະນີ ມາມະ ພຸດທັດສະ ສະວະໂຫ ສັບປະຕິດສາມິ ເພັງ ເພັງ ປາ ປາ ຫາ ຫາ ລື ລື ສັບປະຕິດສາມິ ນາສັງສີ ໂພ ພຣົມມາ ຈະມະຫາ ເທວາ ສັບ ເພ ຍັກຂາ ປະລາຍັນຕິ ພຣົມມາ ຈະມະຫາເທວາ ອະພິ ພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິ ເທວາ ໂຫ ອາຕິ ພຸດທະມະຫາຫຸ ນະໂມພຸດທາຍະ ວິຣະທະໂຍ ວິລະໂຄ ວິລະຫິງສາ ວິລະທາສີ ວິລະ ວິລະອິດທິໂຍ ພຸດທັດສະມານິມາມະ ພຸດທັດສະສະວະໂຫມ ສາມະຕິສາມິ ເພັງ ພະພະຫາຫາລືລື ສາມະຕິສາມິ ນາສະສີໂມ ພົມມະຈະມະຫາ ສັບເພ ຍັກຂາ ປະລາຍັນຕິ ພົມມະຈະມະຫາເທວາ ອະພິ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂຫ ອະຕິ ພຸດທະມະຫາຫຸ ພຸດທາຍະ ວິລະທະໂຍ ວິລະໂຄນາຍະ ວິລະຫິງສາ ວິລະສີ ວິລະທາສາ ວິລະອິດທິໂຍ ພຸດທັດສະມານິມະ ພຸດທັດສະສະວະໂຫມ ສາມະຕິສາມິ ເພັງເພັງ ພະພະ ຫາລືລື ສາມະຕິສາມິ ນາສະສີໂມ ພົມມະຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມະຈະມະຫາເທວາ ອະພິ ພະພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ໂຫ ອະຕິ ພຸດທະມະຫາຫຸ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍະ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະມານິມາມະ ພຸດທັດສະສະວະໂຫມ ສາມະຕິສາມິ ເພັງເພັງ ພະພະຫາຫາລືລື ສາມະຕິສາມິ ນາສະສີໂມ ພົມມະຈະມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມະຈະມະຫາເທວາ ອະພິນາພາ ພະວັນຕຸເມ ມະຫາປຸນໂຍ ມະຫາລາ ພະວັນຕຸເມ ມິເຕ ພະໂຫ ອະຕິ ພຸດທະມະຫາຫຸ ນະໂມພຸດທາຍະ ວິລະທະໂຍ ວິລະໂຄນາຍະ ວິລະຫິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະມານິມາມະ ພຸດທັດສະສະວະໂຫ ສາມະຕິສາມິ ເພັງເພັງ ພະພະ ຫາຫາລືລື ອິຕິປິໂສ ວິເສສະຫິ ເມຫິ ອິເມນະ ພຸດທະຕາໂສຫິ ອິໂສຕັງ ພຸດທະປີຕິ ອິຕິປິໂສ ວິເສສະຫິ ອິເສສະ ພຸດທະນາເມຫິ ອິເມນະ ພຸດທະຕາໂສຫິ ອິໂສຕັງ ພຸດທະປີຕິ ອິຕິປິໂສ ວິເສສະຫິ ອິເສສະ ພຸດທະນາເມຫິ ອິເມນະ ພຸດທະຕາໂສຫິ ອິໂສຕັງ ພຸດທະປີຕິ ອິຕິປິໂສ ໂຍມະລາຊາໂນ ທ້າວເວດສຸວັນໂນ ມະລະນັງ ສຸຂັງ ອະລະຫັງ ສຸຂະໂຕ ນະໂມ ພຸດທາຍະ ທ້າວເວດສຸວັນໂນ ຈະຕຸມະຫາລາຊິກາ ຍັກຂະພັນທະພັນປຸລິໂຕ ເວດສັນ ພຸດທັງ ອະລະຫັງ ພຸດໂທ ທ້າວເວດສຸວັນໂນ ນະໂມ ພຸດທາຍະ ອິຕິປິໂສ ໂຍມະ ໂນ ທ້າວເວດສຸວັນໂນ ມະຣະນັງ ສຸຂັງ ອະຣະຫັງ ສຸຄະໂຕ ນະໂມ ພຸດທາຍະ ທ້າວເວດສຸວັນໂນ ຈະຕຸມະຫາລາຊິກາ ຍັກຂະພັນດາພັດປຸລິໂຕ ເວດສະພຸດສະພຸດທັງ ອະຣະຫັງ ພຸດໂທ ສຸວັນໂນ ນະໂມ ພຸດທາຍະ ອິຕິປິໂສ ຍົມມະລາຊະໂນ ທ້າວເວດສຸວັນໂນ ມະ ຣະນັງ ສຸຂັງ ອະຣະຫັງ ສຸຄະໂຕ ນະໂມ ພຸດທາຍະ ທ້າວເວດສຸວັນໂນ ຈະຕຸມະຫາລາຊິກາ ຍັກຂະພັນດາພັດປຸລິໂຕ ເວດສະພຸດສະພຸດທັງ ອະຣະຫັງ ທ້າວເວດສຸວັນໂນ ນະໂມ ພຸດທາຍະ ກາຍະ ວາຈາ ຈິດຕັງ ອະຫັງ ວັນທານາຄາທິບໍດີ ອົງທຳແສນສິລິ ຈັນດານາຄະລາດ ວິສຸດທິ ປູເຊມິ ເມດຕັນຈະ ມະຫາລາໂພ ປິໂຍ ນາຄະຄັນທະປະລິດຕັງ ກາຍະ ວາຈາ ຈິດຕັງ ອະຫັງ ວັນທານາຄາທິບໍດີ ອົງທຳແສນສິລິ ຈັນດາ ປູເຊມິ ເມດຕັນຈະ ມະຫາລາໂພ ປິໂຍ ນາຄະຄັນທະປະລິດຕັງ ກາຍະ ວາຈາ ຈິດຕັງ ອະຫັງ ວັນທານາຄາທິບໍດີ ອົງທຳແສນສິລິ ຈັນດານາຄະລາດ ວິສຸດທິເທວະ ຕັນຈະ ມະຫາລາໂພ ປິໂຍ ນາຄະຄັນທະປະລິດຕັງ ສັບພິຕິໂຍ ວິວັດຊັນຕຸ ສັບພະໂລໂກ ວິນັສສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາ ພຸດທະປັນຈານິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ເອົາ ຜູ້ໃດມີນ້ຳຢາດເດີ ຢາດນ້ຳເດີ. ອິມິນາ ປຸນຍະກັມເມນະ ອຸປັດຊາຍະ ຄຸໂນຕະລາ ອາຈາລິໂຍປະກາລາຈະ ມາຕາປິຕາຈະ ຍາຕາກະປິຍະ ມະມະ ສຸລິໂຍ ຈັນທິມະລາສະ ຄຸນະວັນຕະນະລາ ມາລາຈະ ອິນດາຈະ ຕຸໂລກະປາລາຈະ ເທວະຕາ ຍະໂມ ເມຕາ ມະນຸດສາຈະ ມະສັດຕາ ເວລິກາປິຈະ ສັບເພສັດຕາ ສຸຂີ ໂຫນຕຸ ປຸນຍານິ ປະກະຕານິ ເມ ສຸຂັງ ຈັນຕິ ວິດັນເຕນຕຸ ຂິບປັງ ປາເປນະ ໂວ ມະຕັງ ອິມິນາ ປຸນຍະກັມເມນະ ຈະ ຂິບປະຫັງ ສຸລະເພ ເຈວະ ຕັນໂນປະທານະເສຕານັງ ເຍ ສັນຕາ ເຍ ຫິນາ ທຳມາ ຍາວະ ນິບພານະໂຕ ມະມັງ ນັສສັນຕຸ ສັບພະທາ ເຍວະ ຍັດສະ ສັດໂຕ ພະເວ ສຸຈິດຕັງ ສະຕິປັນຍາ ສັນລິໂກ ວິລິຍະມິນາ ມາລາລະພັນຕຸ ໂນກະສັງກະຕຸນຈາ ວິລິເຍສຸ ເມ ພຸດທາທິພະວະໂຣ ນາໂຖ ທຳໂມ ນາໂຖ ວະໂຣຕະໂມ ນາໂຖ ພຸດໂທຈະ ສັງໂຄ ນາໂຖ ຕະໂຣ ມະມັນເຕສຸ ທຳມານຸພາເວນະ ມະໂຣກະສະລະພັນຕຸ ມະທຸກຂະປັດຕາຈະ ນິທຸກຂະ ພະຍາປັດຕາຈະ ນິພະຍາ ໂສກະປັດຕາຈະ ນິໂສກາ ໂຫນຕຸ ຕະວະຕາຈະ ອັມເມຫິ ສຳປະທັງ ປຸນຍະສຳປະທັງ ສັບເພເທວາ ອະນຸໂມທັນຕຸ ສັບເພສັດຕາ ສັດຕາ ໂຫນຕຸ ອະເວລະສຸຂະຊີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເທີນ. ກະຕັງ ປຸນຍັງ ປະລັງ ມະຍັງ ສັບເພ ພາຄີ ພະວັນຕຸເຕ ຂໍໃຫ້ສັດທັງສິ້ນນັ້ນ ເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີນ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ. ຂໍອະໄພ ໄດ້ປ່ຽນໄມກາງຄັນ ແມ່ອອກ ສວດໄປສວດໄປ ສຽງແງບ ແງບ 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 ເມື່ອຍລົງ ເມື່ອຍລົງ ເພາະວ່າເຄື່ອງສຽງໃຫຍ່ ມັນດູດພະລັງເຮົາໝົດ ບໍ່ຄືເຄື່ອງສຽງນ້ອຍ. ອ້າວ ຕຽມ ລູກໂຈລູກເນນ ຕຽມກາບລະ ໜຶ່ງ ສອງ ສາມ. ຫັນໜ້າໄປຫາພໍ່ອອກແມ່ອອກ. ເຮີ້ຍ ຕື່ນ ຕື່ນ ເຮີ້ຍ ຈົວໄດ້ຫັ້ນນະ. ຄ່ອຍໆປຸກ ເຮີ້ຍ. ເອີຍ ເມື່ອຍແລ້ວ ໝົດມື້. ຜູ້ໃດລະຫຼັບຫະ? ເຈົ້າໃດ? ແມ່ນບໍ່? ເຈົ້າມີໂນ່ຫຼັບ. ເອີຍ ກຳລັງຫຼັບແລ້ວ ອາຍຸ 6 ປີ 7 ປີ. ໂອ້ຍ ນ້ຳລາຍໄຫຼພ້ອມບໍ່ນະ? ເອົາ ແມ່ອອກ ພໍ່ອອກ ຕຽມກາບລະ. ເອົາ ໜຶ່ງ ສອງ ສາມ. ເອົາ ຕື່ນ ຕື່ນ ເຂົາແຈກເງິນເດີ. ມື້ນີ້ພັກຜ່ອນເດີ ພໍ່ອອກແມ່ອອກເດີ ຕາມອັດທະຍາໄສ. ຜູ້ໃດຢາກໄປເດີນລອບຊ່ອງລອບສະກໍໄດ້ເດີ. ສ່ວນທາງນີ້ດຽວເຮັດວຽກຕໍ່ກ່ອນແມ່ອອກເອີຍ. ບາງຄົນນີ້ ໂອ້ຍ ຂ້ານ້ອຍກໍບໍ່ໄຫວແລ້ວອາຈານເອີຍ ໄປນອນພັກກ່ອນ ເດີນທາງໄກເນາະ. ກໍແຈ້ງຂ່າວປ່າວເຕືອນເດີ ມື້ອື່ນເນາະ ສັດທານາບຸນ ສັດທາຍາດໂຍມ ໂຍມພໍ່ໂຍມແມ່ໂຍມພີ່ມາຮ່ວມງານຕັກບາດ ວາງສິລາເລີກ ຖວາຍຜ້າປ່າ ຍົກຍອດເສົາຟ້ານຳກັນເດີ. ເອົາໄປພຸ້ນນະ ຍັງໃຫ້ພໍ່ອອກແມ່ອອກເບິ່ງ. ເອົາ ຄູບາພອນ ໄປ ເອີຍ ເດັ່ນ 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 ຄູບາພອນບັນຍາຍໄປພຸ້ນ. ພຸ້ນ ເອົາກ້ອງໄປພຸ້ນ ເຢິງໄປພຸ້ນລະໄຫຼ ຢ່າໄປຫຼົງຫາແມ່ອອກເດ້. ສາທຸ ສາທຸ ລູກກະຖ່າຍຮູບ. ໂດຍ ໂດຍ ໂດຍ. ຂໍຈະເລີນພອນສັດທາຍາດໂຍມເດີ. ກໍຖືວ່າ ໂອ້ຍ ວັດປ່ານາຍາງເຮົາເດີ ວັດປ່າບຸນນາລິນ ກຳລັງກະກຽມງານເນາະ. ສັດທາອອກຕົນຍາດໂຍມກໍມາບັກຫຼາຍໆ ມາແຕ່ໃຕ້ແຕ່ເໜືອ. ໂອ້ຍ ມາຮອດມາເຖິງ ສັດທາຍາດໂຍມ ໂອ້ ມີແຕ່ຄົນຈົບຄົນງາມເດີ ແມ່ນສັດທາບ້ານເຮົາເນາະ. ອັນນີ້ມາແຕ່ສະຫວັນນະເຂດ. ໂອ້ຍ ເມືອງທ່າພະບາດ ສະຫວັນນະເຂດ ໄຊຍະບູລີ ປາກກະດິງ. ໂອ້ຍ ສາທຸ. ໄຊຍະບູລີນີ້ບ້ານໃດນີ້? ບ້ານໂພນສະອາດ ເມືອງພຽງ ຂະນ້ອຍ. ນາ ໂພນສະອາດ. ອາດຕະມາກໍມາແຕ່ນັ້ນ ບ້ານນາທອນ ໂດຍ ເມືອງໄຊຍະ. ນາ ໂອ້ ສາທຸ ສາທຸ. ໂອ້ຍ ມາຫຼາຍເນາະ ມາຫຼາຍບ່ອນຫຼາຍທີ່. ມີບ່ອນພັກບ່ອນນອນໝົດແລ້ວເນາະ? ມີໝົດແລ້ວ ສາທຸ. ຈັ່ງໃດກໍອົດຫຼັບອົດນອນນຳກັນເດີ ຄືນດຽວເນາະ. ເອົາບຸນນຳກັນເດີ ເອົາບຸນນຳກັນເນາະ. ມື້ອື່ນກໍຖືວ່າເຮົາຊິໄດ້ເອົາບຸນໃຫຍ່ໄດ້ສາມງານໄດ໋ເນາະ. ງານຍົກຍອດໂຊຟານີ້ ງານວາງສິລາເລີກ ແລ້ວກໍຜ້າປ່າສາມັກຄີອີກມື້ອື່ນນະ. ໂອ້ຍ ຖືວ່າມາເທື່ອດຽວໄດ້ບຸນສາມເທື່ອເນາະ ບຸນສາມອັນ. ໄດ້ບຸນຫຼາຍເດີ. ບັນຍາກາດເນາະ ບັນຍາກາດໃນງານກໍຖືວ່າ ໂອ້ຍ ປະດັບປະດາ ກຳລັງກະກຽມເນາະ ຖ້າຕ້ອນຮັບອອກຕົນຍາດໂຍມ ຜູ້ມີບຸນ ຜູ້ມີບາລະມີທັງຫຼາຍ ຊິໄດ້ມາຮ່ວມ. ອັນນີ້ໄດ້ມາແຕ່ໃສນີ້ນະ? ປາກກະດິງ ປາກກະດິງຄືກັນເນາະ. ໂອ້ ໂຍມປາກກະດິງມາຫຼາຍເດີ ປາກກະດິງ. ໂອ້ ສາທຸ ສາທຸ. ເປັນບຸນເປັນກຸສົນ ເປັນບາລະມີຂອງສັດທາຍາດໂຍມເນາະ ທີ່ໄດ້ມາຮ່ວມບຸນຮ່ວມທານນຳກັນເນາະ ວັດປ່າບຸນນາລິນ. ອັນນີ້ກໍຖືວ່າເປັນວັດຖຸມົງຄົນເນາະ. ສັດທາອອກຕົນຍາດໂຍມທີ່ວ່າມາຮອດມາເຖິງແລ້ວ ກໍໄດ້ມາບູຊົມບູຊາວັດຖຸມົງຄົນເນາະ ເພື່ອຈະໄປປ່ອນໃສ່ຍອດເສົາຟ້າເນາະ ວາງໃສ່ບ່ອນສິລາເລີກຂອງພະເຈົ້າແສງຄຳເນາະ ພະເຈົ້າໃຫຍ່ແສງຄຳເຮົາ. ສັດທາຍາດໂຍມທີ່ມາຮອດແລ້ວກໍມາບູຊົມບູຊາເອົາເດີເນາະ ມາຈັບມາຈອງເອົາ ຈັບມາຈອງເອົາ. ໂອ້ ກຳລັງຕົບກຳລັງແຕ່ງ ກຳລັງກະກຽມ ທາງຄູບາອາຈານເຮົາ ທາງສັດທາຍາດໂຍມກໍໄດ້ມາຊ່ອຍກັນ ມາແຕ່ທ່າແຂກເນາະ. ໂອ້ຍ ມາແຕ່ທ່າແຂກກໍຫຼາຍໆເນາະ 100 ກວ່າບໍ່? ບໍ່ຮອດ 100 ເນາະ 60 ກວ່າເນາະ. 60 ກວ່າ ໂຍມມາແຕ່ທ່າແຂກ. ໂອ້ຍ ນ້ຳຊິຖ້ວມ ຟ້າຊິປີ້ນກໍມາຮອດ ເພິ່ນວ່າເນາະ. ດ້ວຍຄວາມສັດທາ ດ້ວຍຄວາມ ເຫຼື້ອມໃສສັດທາ ອອກຕົນຍາດໂຍມດ້ວຍຄວາມຮັກຄວາມແພງ ໄດ້ມາຮອດມາເຖິງ ໄດ້ມາສ້າງບຸນສ້າງບາລະມີ ສ້າງບຸນສ້າງກຸສົນນຳກັນເນາະ ນຳພະອາຈານ ພະອາຈານລິນເຮົາເນາະ ພະເດດພະຄຸນພະອາຈານລິນເຮົາ ເປັນບຸນເປັນກຸສົນເດີ. ອັນນີ້ກໍຕົບແຕ່ງງາມໆເນາະ ຕົບແຕ່ງງາມໆ ທາງອາຈານບຸນຫຼາຍນີ້ເນາະ ທັງພະອາຈານແສງ ພ້ອມດ້ວຍພະສົງສາມະເນນ ກຳລັງກະກຽມຕົບແຕ່ງ ກຽມບຸນມື້ອື່ນນີ້ ກໍຖືວ່າ ໂອ້ຍ ຂໍເຊື້ອເຊີນຈະເລີນພອນເດີຍາດໂຍມເດີເນາະ. ເບິ່ງພາບນີ້ກໍບໍ່ຄືມາເບິ່ງດ້ວຍຕົວເອງເດີເນາະ ເບິ່ງດ້ວຍຕົວເອງກໍງາມໆເນາະ ຄືອາດຕະມາເຫັນນີ້ ໂອ້ຍ ຕາສະອອນເນາະ. ໃຫ້ເຂົ້າມາເດີເນາະ ມາເບິ່ງນຳກັນເນາະ ມາທຳບຸນທຳທານນຳກັນ ມາຮ່ວມບຸນຮ່ວມທານນຳກັນເດີເນາະ ສັດທາຍາດໂຍມ ຜູ້ທີ່ຢູ່ໃກ້ຢູ່ໄກ ນະຄອນຫຼວງວຽງຈັນເນາະ ຕ່າງແຂວງກໍມາຫຼາຍໆເນາະ. ເພິ່ນກໍໄດ້ມານອນພີ້ເນາະ ຢ້ານມາບໍ່ທັນມື້ອື່ນເນາະ. ໂຍມໃນນະຄອນຫຼວງວຽງຈັນ ໃນປະເທດໄທເນາະ ກໍຊິມາຫຼາຍຢູ່ມື້ອື່ນເພິ່ນວ່າເນາະ ຊິເດີນທາງແຕ່ເຊົ້າໆ ເພິ່ນວ່າເນາະ. ສະນັ້ນກໍຖືວ່າຊິໄດ້ມາສ້າງບຸນສ້າງບາລະມີຮ່ວມກັນເນາະ ສັດທາຍາດໂຍມເຮົາ. ໂອ້ ອັນນີ້ກໍມາແຕ່ໄທພຸ້ນເດ້ເນາະ ມາແຕ່ໄທພຸ້ນເດີນີ້ນະເນາະ. ມາແຕ່ຈັງຫວັດອັນນີ້ນະ? ອຸດອນເນາະ ໜອງບົວລຳພູເນາະ. ມາຜູ້ດຽວບໍ່? ມາໄດ້ສອງຄົນເນາະ. ໝູ່ຜູ້ໜຶ່ງໄດ້ບໍ່ໄດ້ມານຳ? ບໍ່ໄດ້ມາເນາະ. ສາທຸ ສາທຸ ເນາະ. ໂອ້ ສັດທາຍາດໂຍມ ຈັ່ງໃດກໍບໍ່ຫຼັບບໍ່ນອນກໍໃຫ້ອົດທົນເດີເນາະ ອົດທົນເດີແມ່ຕູ້ໃຫຍ່ເຮົາເດີ. ກິນເຂົ້າແລງໝົດແລ້ວເນາະ? ໂອ້ ສາທຸ ສາທຸ ກິນເຂົ້າກິນນ້ຳເດີແມ່ເດີ ກິນເຂົ້າກິນນ້ຳ ພັກຜ່ອນເນາະ. ໂອ້ ບໍ່ນັ່ງກໍໄດ້ແມ່ ບໍ່ນັ່ງກໍໄດ້ ບໍ່ນັ່ງກໍໄດ້. ທຳສະບາຍໆ ແມ່ ສະບາຍໆເດີ ນັ່ງຕັ່ງໄດ້ເດີ ນັ່ງຕັ່ງນັ່ງນັ້ນໄດ້. ກໍຂໍຊົມເຊີຍເນາະ ການຈັດຕັ້ງບ້ານເນາະ ທາງບ້ານນາຍາງເຮົາ ເອົາໄປຖ່າຍເອົາເພິ່ນນັ້ນນີ້ ທາງອາຈານແນວໂຮມເຮົາກໍມານີ້ນະ. ໂອ້ຍ ອາຈານສຽງດີເຮົານີ້ນະເນາະ. ຊາວບ້ານນາຍາງເຮົາກໍຖືວ່າບໍ່ທຳມະດາເດີ ເອົາຈິດເອົາໃຈໃສ່ເນາະ ມາອະນາໄມ ມາເກັບມາມ້ຽນ ຢູ່ໄຊຍະບູລີ ເພິ່ນນິມົນໄປຊ່ອຍໄປພຸ້ນກ່ອນ ບໍ່ມີພະ ໄດ້ໄປຊ່ອຍເພິ່ນກ່ອນເນາະ. ທາງນາຍບ້ານ ການຈັດຕັ້ງບ້ານ ປກສ ທາງສະຫະພັນແມ່ຍິງເນາະ ກໍມາຄົບເນາະ. ໂອ້ ສາທຸ ສາທຸເດີ ໂມທະນາບຸນເດີ ສັດທາຍາດໂຍມຊາວບ້ານນາຍາງເຮົາເນາະ ເພິ່ນກໍໄດ້ມາຊ່ວຍວຽກງານການຄຸ້ມຄອງເນາະ ໃຫ້ລົດໃຫ້ລາງເຮົາຈອດເປັນລະບຽບນະ ບໍ່ໃຫ້ມີເຫດການເກີດຂຶ້ນ. ອັນນີ້ກໍຖືວ່າ ໂອ້ ເປັນບຸນເປັນກຸສົນ ສັດທາຍາດໂຍມ ທາງນາຍບ້ານ ປກສ ບ້ານເນາະ ທາງເຖົ້າແກ່ນາຍໂຮມ ຊາວບ້ານນາຍາງເຮົາກໍໄດ້ມາຊ່ອຍກັນເນາະ. ອັນນີ້ກໍຖືວ່າເປັນບຸນເປັນກຸສົນ ໄດ້ມາຮ່ວມສ້າງບຸນບາລະມີນຳກັນເນາະ. ສະຖານທີ່ຈອດລົດເຮົາກໍຖືວ່າກວ້າງຂວາງດີເນາະ. ຖ້າວ່າທ່ານໃດເຂົ້າມາແລ້ວກໍຈະມີປ້າຍບອກເນາະ ທາງເຂົ້າບ່ອນຈອດລົດເນາະ ແລ້ວກໍທາງອອກເນາະ ມັນກໍຖືວ່າມີປ້າຍມີນັ້ນບອກເນາະ. ສະນັ້ນກໍຖືວ່າສັດທາຍາດໂຍມທີ່ເຂົ້າມາແລ້ວ ກໍຖ້າວ່າບໍ່ຮູ້ ກໍສາມາດຖາມນຳທາງການຈັດຕັ້ງເນາະ ປກສ ກອງຫຼອນເຮົາກໍຖືວ່າຮັບໃຊ້ບໍລິການເຕັມທີ່ເນາະ. ສະນັ້ນກໍເດີ ສັດທາຍາດໂຍມເຮົາເນາະ ຜູ້ທີ່ຍັງບໍ່ທັນໄດ້ເຂົ້າມາກໍຂໍເຊີນຈະເລີນພອນເນາະ. ມື້ອື່ນເຊົ້າເນາະ ອາດຈະມີການໃສ່ບາດເນາະ ຈະມີການໃສ່ບາດ ຖວາຍທານ ໃສ່ບາດ ຫຼັງຈາກນັ້ນເຮົາກໍຊິໄດ້ມີການວາງສິລາເລີກເນາະ ອາດຈະຫົ່ມຜ້າໃຫ້ພະເຈົ້າອົງດຳເນາະ ແລ້ວກະວາງສິລາເລີກ ແລ້ວກະຈະຍົກຍອດໂຊຟາເນາະ. ສະນັ້ນກະສັດທາຍາດໂຍມເດີເນາະ ຢ່າລືມຢ່າພາດເນາະ. ບຸນໃນຄັ້ງນີ້ກໍຖືວ່າສາມງານ ຈັດໃນງານ ຈັດໃນມື້ດຽວກັນເນາະ. ສະນັ້ນກໍຢ່າລືມຢ່າພາດ ໄດ້ມາຮ່ວມບຸນຮ່ວມບາລະມີນຳກັນເນາະ ມາສ້າງມາສານຳກັນ ມາທຳບຸນຮ່ວມສາ ຕັກບາດຮ່ວມຂັນນຳກັນເດີເນາະ ສັດທາຍາດໂຍມເຮົາ. ບັນຍາກາດໃນງານກໍພໍປະມານນີ້ເນາະ. ກໍຖ້າວ່າຜູ້ໃດເຫັນຢູ່ໄລຟ໌ສົດກໍອາດຈະບໍ່ປານໃດ ແຕ່ວ່າຢູ່ໃນຕົວຈິງນີ້ຖືວ່າ ໂອ້ ເນາະ ຖືວ່າງາມຫຼາຍເນາະ ງາມຫຼາຍ. ຈຸດນີ້ກໍຈະເປັນຈຸດບ່ອນວາງສິລາເລີກເນາະ ວາງສິລາເລີກ ບ່ອນວາງສິລາເລີກເນາະ ຈຸດເອີ້ນວ່າກຽມງານເນາະ. ມື້ອື່ນນີ້ກໍຈະມີການໃສ່ບາດຢາດນ້ຳແລ້ວ ກໍຈະມີການສູດມົງຄົນເນາະ ສູດມົງຄົນ ເພື່ອວາງສິລາເລີກເນາະ. ຈຸດນີ້ກໍຈະເປັນຈຸດບ່ອນໃສ່ບາດເນາະ ບ່ອນໃສ່ບາດ ຕັ້ງບາດມື້ອື່ນ. ບາດນີ້ກໍເຜື່ອໄວ້ໂລດປະມານ 100 ໜ່ວຍເນາະ ປະມານ 100 ກວ່າໜ່ວຍພຸ້ນແຫຼະເນາະ. ບາດ ຄູບາອາຈານເຮົາກໍຖືວ່າມາຫຼາຍເນາະ ມື້ອື່ນນີ້ກໍມາຫຼາຍເນາະ. ທາງຍາທ່ານໃຫຍ່ເພິ່ນກໍຈະໄດ້ມາເປັນປະມຸກປະທານເນາະ ປະມຸກປະທານໃຫ້ທາງວັດປ່າບຸນນາລິນເຮົາເນາະ ຄືຍາທ່ານໃຫຍ່ມະຫາເວດເນາະ ພ້ອມດ້ວຍຄະນະເພິ່ນກໍຈະໄດ້ມາ. ໄປເບິ່ງພາບບັນຍາກາດອອກຕົນຍາດໂຍມເນາະ ທີ່ເພິ່ນໄດ້ມາຮ່ວມບຸນໃນມື້ນີ້ເນາະ. ເພິ່ນກະບາງຄົນບາງທ່ານເພິ່ນກະຢາກມາຜູກຄໍຕໍ່ແຂນ ຢາກມາຂໍພົງຂໍພອນເນາະ ເພາະວ່າມື້ອື່ນນີ້ກະອາດຈະຫຼາຍຄົນເນາະ ອາດຈະບໍ່ທັນເນາະ. ສະນັ້ນກະມື້ນີ້ກະ ໂອ້ ຖືວ່າຄົນບໍ່ຫຼາຍປານໃດ ກະມາມື້ນີ້ກະມາມັດຄໍຕໍ່ແຂນໄວ້ເນາະ ມາຂໍສິ່ງທີ່ລະລຶກເນາະ ນຳພະອາຈານ ພະເດດພະຄຸນພະອາຈານລິນເຮົາເນາະ. ກໍຖືວ່າພາບບັນຍາກາດເນາະ ສັດທາຍາດໂຍມທີ່ໄດ້ມາມື້ນີ້ເນາະ ແລ້ວກໍມື້ອື່ນເນາະ ເພິ່ນກໍຊິມີເຄື່ອງທີ່ລະລຶກເນາະ ຝາກຕ້ອນໃຫ້ແກ່ສັດທາຍາດໂຍມ ຜູ້ທີ່ໄດ້ມາຮ່ວມບຸນຮ່ວມທານເນາະ ໄດ້ມາສ້າງບຸນສ້າງບາລະມີນຳກັນເນາະ. ເປັນບຸນເປັນກຸສົນເດີ ສັດທາຍາດໂຍມເນາະ ທີ່ໄດ້ເຮົາມາຮ່ວມກັນເນາະ ມາທຳບຸນທຳທານຮ່ວມກັນ. ຢາກໄດ້ເລີຍ. ຫຼືວ່າລາວໃສ່ອັນນີ້ນະ ສີຟ້ານະ. ເອີ ເອົ້າ ຍັງບໍ່ປິດໄລວະ. ສັດທາຍາດໂຍມ ເພິ່ນໄດ້ມາຜູກຄໍຕໍ່ແຂນເນາະ. ມື້ອື່ນເດີ ມື້ອື່ນເດີ. ນາຍົກຍອດຊາຟ້າ ເພິ່ນກຽມງາມໆເນາະ. ສະຖານທີ່ມັນຊິໄດ້ຍົກຍອດຊາຟ້າ ສັດທາຍາດໂຍມ. ອັນນີ້ມາແຕ່ໃສເນາະນີ້ນະ? ຄຳມ່ວນ. ໂອ້ ສາທຸ ໂອ້ ສາທຸ ສັດທາຍາດໂຍມ. ເປັນບຸນເປັນກຸສົນເດີ ສາທຸ. ອັນນີ້ກໍຄຳມ່ວນຄືກັນບໍ່ເນີ້ຍ? ໂອ້ ບ້ານແສງສະຫວ່າງ ອັນນີ້ນະ. ສັດທາຍາດໂຍມອຸປະຖຳຄ້ຳຊູ. ສາທຸ. ຕົກແຕ່ງງາມເດີເນາະ. ຜູ້ອື່ນຜູ້ໃດຢາກເຫັນ ຢາກມາຮ່ວມເນາະ ເອົາບຸນເອົາກຸສົນນຳກັນ ສັດທາຍາດໂຍມເຮົາ. ອັນນີ້ກໍຖືວ່າອາຮາມປົກພະເຈົ້າອົງດຳເຮົາເນາະ. ໂອ້ ຖ່າຍເອົາຄົນຫຼໍ່ກ່ອນນີ້ນະ. ໂອ້ ອັນນີ້ກໍບໍ່ໄດ້ພັກຜ່ອນເທື່ອເນາະ. ບໍ່ທຳມະດາເດີ ຍາດຕິທຳເຮົານີ້ນະເນາະ. ມາທຳບຸນທຳທານ ໄດ້ມາກ ກຽມເຄື່ອງໃຫ້ບູຊົມບູຊາ ສັດທາຍາດໂຍມເນາະ ມາໃກ້ມາໄກ ແມ່ກິມແມ່ດອນເພິ່ນເນາະ ຍິນດີຕ້ອນຮັບເພິ່ນວ່າເນາະ. ຍິນດີຕ້ອນຮັບເດີ ສັດທາຍາດໂຍມສູ່ຜູ້ສູ່ຄົນ. ວັດຖຸມົງຄົນເນາະ ເຄື່ອງຂໍພົງຂໍພອນເນາະ ສັດທາຍາດໂຍມທີ່ມາຮອດມາເຖິງແລ້ວ ກໍມາບູຊົມບູຊາ ເອົາເຄື່ອງໄປຂໍພົງຂໍພອນ ໃຫ້ມີໂຊກມີລາບ ໃຫ້ສຸຂະພາບແຂງແຮງເນາະ. ໂອ້ຍ ອັນນີ້ມາແຕ່ໃສເນາະ ນີ້ນະເນາະ? ມາແຕ່ອັນນາ ຄຳມ່ວນ ຄຳມ່ວນ. ໂອ້ ອັນນາ ບ້ານມ່ວງໄຂ່ ໂອ້ ສາທຸ ສາທຸ ໂມທະນາບຸນເດີນີ້. ແມ່ຂາວເພິ່ນມາຖືສິນ ຖືສິນ. ບໍລິສັດໂຊກໄຊຂາຍປະກັນໄພ ທ່ານດຳ ວັດສະໂກບໍ? ມື້ອື່ນເດີ ຜູ້ໃດບໍ່ທັນມາເນາະ ນະຄອນຫຼວງວຽງຈັນ ຝັ່ງປະເທດໄທເນາະ ຍາດຕິທຳມາແຕ່ກຸງເທບ ມື້ອື່ນກຳລັງເດີນທາງມາ ກໍມີຫຼາຍໆຄົນເນາະ ກຳລັງເດີນທາງ ຊິໄດ້ມາຮ່ວມກັນມື້ອື່ນ. ສະນັ້ນກໍເຊີນຈະເລີນພອນເນາະ ໄດ້ມາຮ່ວມກັນ. ຄົນໄຫນຜູກແຂນແລ້ວ ຄົນໄຫນຜູກແຂນມັນຍາວນະຄັບ ມັນຍາວ ອັນນີ້ກໍ ກ້ວຍຈະຕັດໃຫ້ນະຄັບ. ອັນນີ້ກໍຄົນຫຼໍ່ເດ້ນີ້ ຄົນຫຼໍ່ມາແຕ່ປະເທດໄທເດ້ນີ້ນະ. ແນະນຳຊື່ ແນະນຳຊື່. ສ.ສາຄອນນະຄັບ. ສ.ສາຄອນ ມາແຕ່ ມາຈາກອຸດອນທານີ ອຸດອນທານີ ລູກສິດພະອາຈານນະຄັບ. ໂອ້ ໂຄສົກສຽງດີເດ້ນີ້ນະເນາະ ບໍ່ທຳມະດາເດ້. ຜູກແຂນແລ້ວມັນຍາວນະ ມາຈະຕັດໃຫ້ນະຄັບ. ອັນນີ້ມາແຕ່ໃສເນາະ ນີ້ນະເນາະ? ເມືອງທ່າພະບາດເນາະ. ໂອ້ຍ ຫາກັນລົມມື້ກີ້ນີ້ເນາະ. ທ່າພະບາດຄືກັນເນາະ. ໂອ້ຍ ສາທຸ ສາທຸ. ອັນນີ້ກໍແມ່ນໝົດບໍ່ນີ້? ໂດຍ. ໄດ້ເຂົ້າກ້ອງເຂົ້ານັ້ນນຳກັນເນາະ. ໄດ້ເຫັນທົ່ວໂລກແລ້ວນີ້ນະ. ສາທຸ ສາທຸ. ໄປຕິດຕາມ ໄປກົດອັນໄລເອົາເດີ ໄປກົດແຊເອົາເດີ. ກົດແຊເອົາ ກົດແຊເອົາ. ໜ້າ ເທື່ອທີສາມແລ້ວ. ອັນນີ້ນີ້ ເທື່ອທີເທົ່າໃດນີ້? ເທື່ອແລກ. ສາທຸ ສາທຸ. ເປັນບຸນເປັນກຸສົນເນາະ ບຸນຫຼາຍສາຍຍາວຈະໄດ້ມາພົບກັນ. ສາທຸ ສາທຸ. ໃຫ້ເຮັງໃຫ້ໝານເດີ. ໃຫ້ເຮັງໃຫ້ໝານ. ສາທຸ ໃຫ້ສົມປາດຖະໜາເດີ. ຖ່າຍກ້ອງເອົາ ຖ່າຍກ້ອງເອົາ. ຢູ່ດີມີແຮງເດີ. ອັນນີ້ມາຈັກເທື່ອແລ້ວນີ້ນະ? ຄັ້ງແລກຄືກັນ. ໂອ້ ສາທຸ ສາທຸ. ທ່າແຂກເນາະ. ບາງຄົນບໍ່ໄດ້ມາກໍຖືວ່າ ໂອ້ ເນາະ ພາດເນາະ. ຄັນນັ່ງຕັ່ງເສີມຍັງມາໄດ້ຄ່ະ. ໜ້າ ໂອ້ ບໍ່ທຳມະດານະ. ລົດເມເຂົາໄດ້ 45 ບ່ອນນັ່ງເນາະ. ທຳມະດາໄດ້ 45 ຄົນ ອັນນີ້ໄດ້ 60 ປາຍຄົນເນາະ. ດີໃຈເດ້. ໂອ້ ສາທຸ ສາທຸ. ເອົາ ອົດທົນນຳກັນເດີ ຕອນແລງນີ້ນະເນາະ. ນອນມື້ອື່ນເຊົ້າເຮົາກໍຊິໄດ້ເຕັມທີ່ໄດ໋ມື້ອື່ນນະ. ສາມງານເນາະ. ສາທຸ ສາທຸ. ແມ່ນບໍ່? ອາຈານປິດໄລນຳກັນເນາະ.